ນີ້ກໍຊິເທດເລື່ອງສະບາຍໆດອກ ສູ່ກັນຟັງ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ພະຜູ້ມີພະພາກອະລະຫັນຕະສຳມາສຳພຸດທະເຈົ້າ ເຊິ່ງເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ຄຸນພະທຳ ອັນເປັນຄຳສັ່ງສອນທີ່ພະຜູ້ມີພະພາກຊົງຕັດໄວ້ດີແລ້ວ ແລະ ຂໍນ້ອມໄວ້ແດ່ພະສົງຜູ້ປະຕິບັດດີ ປະຕິບັດຊອບຕາມພະທຳວິໄນຂອງພະສາສະດາ ແລະ ຂໍສະແດງຄວາມນັບຖືມາຍັງເຫຼົ່າພະສົງ ເພື່ອນສະຫະທຳມິກທຸກອາດທຸກອົງ. ຈະເລີນພອນອອກຕົນຍາດໂຍມ ທ່ານສາທຸຊົນຜູ້ໃຝ່ໃນທຳທັງຫຼາຍ ມີສາມະເນນພ້ອມເນາະ. ມື້ນີ້ຍາທ່ານກໍຖືໂອກາດຍະເວລາ ມາພົບປະກັບໝູ່ຄະນະ ເພາະວ່າບໍ່ໄດ້ມາ ກໍຫາກມາມື້ວານນີ້ ບໍ່ໄດ້ມື້ຊືນນະ ສັງຄະທານມື້ວານນີ້ແຫຼະເນາະ. ບໍ່ໄດ້ຢູ່ ມື້ວານນີ້ກໍຊິບໍ່ໄດ້ຢູ່ ກັບໄປ ຄືເວົ້າມາແຫຼະ ໄປຫາກິນຫວານກິນຢາ ມັນບໍ່ສະບາຍ. ມາວານນີ້ກໍຈົນອົດມາເລີຍ ມານັ່ງ ບໍ່ໄດ້ເວົ້າຫຍັງເລີຍມື້ວານນີ້ ມັນຮູ້ສຶກບໍ່ສະບາຍໃນກະໂຕ ປວດຫົວບໍ່ເຊົາ. ຫຼັງຈາກສັນພັດຕາຫານແລ້ວ ກໍໄປພັກຜ່ອນໜ້ອຍໜຶ່ງຢູ່ໃນຫ້ອງ. ມັນກະລຸກຂຶ້ນກໍຍັງງົວເງຍຢູ່ຄືເກົ່າ. ໂອ້ຍ ກັບໄປຫາກິນຢາ ກໍຮູ້ສຶກດີຂຶ້ນແລ້ວ. ກໍເລີຍມື້ນີ້ຍາດເວລາມາ ເພາະວ່າມື້ອື່ນມື້ຮືມັນຊິເຂົ້າບິນທະບາດເນາະ. ເຂົ້າບິນທະບາດທີ 15 ກໍເລີຍວ່າ ໂອ້ ມັນບໍ່ໄດ້ ມື້ອື່ນຊິໄດ້ກັບໄປຕຽມສະຖານທີ່ນະ ໄປລະດົມຍາດໂຍມນຳພາວ່າແບກ. ຄູບາອາຈານກໍນິມົນທັງພະ ຝ່າຍພະສົງ ທັງຄາລະວາດ ກໍບໍ່ໄດ້ໄປຫຼາຍບ່ອນ ແຕ່ກໍເອົາຕາມຄິວເທົ່ານັ້ນເນາະ ໃຜມົນກ່ອນກໍໄປກ່ອນ. ບາງທີກໍໂທມາຢູ່ວັນທີ 15 ທາງເຊໂນມົນໄປ ກໍບຸນເຮືອນເພິ່ນ ກະຍາຄຸນກໍມົນໄປ ມັນທ່າສາລາຄຳບໍ ຍາຄຸນ ເຮັດຫຍັງສະຫຼອງສາລາ ເປີດສາລາໃໝ່ ມັນກໍຄາອີກແລ້ວ. ຕອນນີ້ເພິ່ນຮັບນິມົນຍາສິດເພິ່ນໄວ້ທີ 15 ໄປຢູ່ວັດ ຢູ່ໂຄກກອງເພິ່ນ ໜອງກຸງ ຊິໄດ້ໄປເທດໃຫ້ເພິ່ນຕອນແລງ. ນີ້ເອົາພານທີ 16 ຄືກັນ. ເອົາ ບາດນີ້ກໍມາເຂົ້າສູ່ເນື້ອຫາທີ່ຢາກເອົາມາເທດສູ່ກັນຟັງ ກໍດັ່ງທີ່ປາລົບໄວ້ເບື້ອງຕົ້ນນັ້ນແຫຼະວ່າບໍ່ແມ່ນເລື່ອງເລິກ ຫຍຸ້ງຍາກຊັບຊ້ອນປານໃດ ຊິມາເວົ້າມື້ນີ້ ມາເວົ້າເລື່ອງທາດສີ່ນີ້ແຫຼະ. ແຕ່ຄັນເວົ້າເບິ່ງກໍຄືງ່າຍເດ້ ເລື່ອງທາດສີ່ ເພິ່ນກໍຄົງຊິລະນຶກໄດ້ນະ ຄົງຊິຈຳຈື່ໄດ້. ແຕ່ກໍວ່າບໍ່ສຳຄັນກໍສຳຄັນ ເພາະມັນເປັນໜຶ່ງໃນຂັນຫ້າ ທີ່ມີໃນຂັນທັງຫ້າ ທີ່ເປັນສ່ວນທີ່ເປັນຮູບປະຂັນ ໝວດວ່າດ້ວຍຮູບ ຫຼືວ່າຮູບ ພາສາບາລີວ່າຮູບນະ. ສ່ວນທີ່ເປັນຮູບກໍຄືເປັນກາຍ ກາຍ ສ່ວນທີ່ເປັນກາຍມັນກໍຕ້ອງປະກອບຂຶ້ນຈາກທາດທັງສີ່ນະ ແຕ່ເຮົາມັນບໍ່ໄດ້ເຫັນຕາມຄວາມເປັນຈິງ ໃນໂທດໃນຄຸນຂອງທາດສີ່. ສ່ວນຫຼາຍປຸຖຸຊົນເຮົາກໍເຫັນແຕ່ຄຸນ ບໍ່ເຫັນໂທດ ມັນກໍເລີຍບໍ່ເບື່ອໜ່າຍຈາງຄາຍ ບໍ່ໄດ້ສະຫຼັດອອກຈາກທາດທັງສີ່ ເລີຍຍຶດໝັ້ນຖືໝັ້ນໃນທາດທັງສີ່. ນີ້ແຫຼະ ສັດຜູ້ຍັງມີຕັນຫາ ມີກາມ ຍັງຂ້ອງໃນກາມ ກໍຍ້ອນຕິດຢູ່ໃນທາດທັງສີ່ ອັນທີ່ເປັນສ່ວນທີ່ເປັນຮູບປະຂັນ ສ່ວນທີ່ເປັນກາຍນະ. ໂນເຈທັງສູດ ວ່າດ້ວຍຄຸນໂທດ ແລະ ເຄື່ອງສະຫຼັດອອກຈາກທາດ ຈາກທາດທັງສີ່. ພະຜູ້ມີພະພາກປະທັບຢູ່ພະເຊຕະວັນ ເຊິ່ງເປັນອາຮາມຂອງອະນາຖະບິນທິກະເສດຖີ ເຂດເມືອງສາວັດຖີ. ທີ່ນັ້ນແລ ພະຜູ້ມີພະພາກຕລັດກັບພິກຂຸທັງຫຼາຍວ່າ, ພິກຂຸທັງຫຼາຍ, ຖ້າຄຸນຂອງປະຖະວິທາດຈັກບໍ່ມີ, ສັດທັງຫຼາຍບໍ່ເພິ່ງຍິນດີໃນປະຖະວິທາດ, ແຕ່ເພາະຄຸນຂອງປະຖະວິທາດມີຢູ່, ສະນັ້ນສັດທັງຫຼາຍຈຶ່ງຍິນດີໃນປະຖະວິທາດ. ປະຖະວິທາດແປວ່າທາດຫຍັງ? ແມ່ອອກຮູ້ບໍ່ ທາດຫຍັງ ປະຖະວິທາດ? ຈື່ໄດ້ບໍ່? ຈົວນ້ອຍ ຫຼັບບໍ່ລະບໍ່? ມີບໍ່ຈົວ? ປະຖະວິທາດແປວ່າຫຍັງ? ຜູ້ຮູ້ຍົກໄວ້. ຮະ? ຈື່ໄດ້ບໍ່? ໂອ້ຍ ຈົວນີ້ໂຊກາມ. ໂຊກາມ ຄືຊິແມ່ນຮ້ອນແຮງເນາະ. ຕຸ້ມໄວ້ເດີ ຢາກອາຍແມ່ອອກ. ບໍ່ຮູ້ຊ້ຳ. ປະຖະວິທາດແປວ່າທາດດິນ ທາດດິນເນາະ. ນັ້ນ ທາດດິນນີ້ ເພິ່ນວ່າ ພິກຂຸທັງຫຼາຍ, ຖ້າຄຸນຂອງປະຖະວິທາດຈັກບໍ່ໄດ້ມີ, ສັດທັງຫຼາຍບໍ່ເພິ່ງຍິນດີໃນປະຖະວິທາດ, ແຕ່ຄຸນຂອງປະຖະວິທາດມີຢູ່, ສະນັ້ນສັດທັງຫຼາຍຈຶ່ງຍິນດີໃນປະຖະວິທາດ. ທາດດິນກໍສ່ວນທີ່ເປັນລັກສະນະແຂງແຂງໃນຮ່າງກາຍເຮົາແມ່ນໝົດເລີຍ, ແຕ່ວ່າມັນມີຄຸນ ທີ່ເຮົາມາເອີ້ນວ່າກຳມະຄຸນກໍແມ່ນຄືກັນນະ, ບໍ່ແມ່ນແຕ່ມີໂທດເດ້. ຖ້າວ່າມັນມີແຕ່ໂທດຢ່າງດຽວ, ສັດທັງຫຼາຍກໍຄົງຊິບໍ່ມີຜູ້ໃດຍິນດີ, ແຕ່ມັນກໍມີຄຸນຢູ່. ຄຸນມັນກໍຄືຫຍັງ? ຍົກຕົວຢ່າງ ຄັນວ່າໃນສ່ວນທີ່ເປັນກາຍນີ້ເນາະ, ພາຍນອກທີ່ເຮົາເຫັນນັ້ນນະ, ຜິວກາຍ ບົວຜົມ ແມ່ນບໍ່? ໜ້າຕາ ໂດຍສະເພາະຜິວໜັງຊັ້ນນອກນີ້ແຫຼະ, ເພາະວ່າອັນນີ້ເປັນທາດດິນເບິດເດ້. ຜົມ ຂົນ ເລັບ ແຂ້ວ ໜັງ ຊີ້ນ ເອັນ ກະດູກ ເຍື່ອໃນກະດູກ ມ້າມ ຫົວໃຈ ໄລ່ໄປຈົນຮອດອາຫານໃໝ່ອາຫານເກົ່າ. ແຕ່ສ່ວນຫຼາຍມັນເຫັນແຕ່ທາດດິນທີ່ເປັນກາຍພາຍນອກ ທີ່ເປັນເນື້ອໜັງ, ກໍເລີຍວ່າ ມັນບໍ່ເຫັນເລິກເຂົ້າໄປກວ່ານັ້ນ ໃນທາດດິນນັ້ນນະ, ເຫັນແຕ່ສ່ວນທີ່ເປັນຄຸນວ່າມັນງາມ. ໂອ້ ຜູ້ນີ້ຜິວງາມ ໜ້າຕາງາມນະ, ຜົມດຳງາມ ນີ້. ອັນນີ້ຄຸນມັນນະ, ເລີຍບໍ່ເຫັນສ່ວນທີ່ມັນສົກກະປົກ ເປື້ອນເປິພາຍໃນ ເນົ່າເໝັນສາບຄາວ ບໍ່ເຫັນ ບໍ່ເຫັນນະ. ນີ້ປຸຖຸຊົນຍັງເຫັນແບບນີ້, ເຫັນສ່ວນທີ່ເປັນຄຸນຫຼາຍກວ່ານະ. ເມື່ອເຮົາເຫັນອາຫານ, ອາຫານກໍແມ່ນທາດດິນ, ທາດນ້ຳກໍມີປົນຢູ່, ເປັນຜັກ ເປັນໝາກໄມ້, ຂອງຢູ່ຂອງກິນ ຊີ້ນປາອາຫານ ທີ່ເປັນລັກສະນະແຂນແຂງເຫຼົ່ານັ້ນ ເຫັນສີສັນມັນ ເຫັນຕິດກິ່ນມັນ ກໍຍັງ ໂອ້ ເປັນຕາແຊບແທ້ຫວາ ຄັກເດ້ອັນນີ້ ແມ່ນບໍ່? ນັ້ນນະ ອັນນັ້ນແຫຼະເຫັນຄຸນມັນນະ ເຫັນຄຸນຂອງທາດດິນ ວ່າມັນຄັກ ມັນເປັນຕາແຊບ ມັນເປັນຕາເບິ່ງຕາຊົມ ເປັນຕາດົມຕາຫອມ. ອັນນັ້ນຄືເຫັນທາດດິນທີ່ເປັນລັກສະນະສີສັນວັນນະພາຍນອກ ແຕ່ເປັນຄຸນຂອງມັນນະ. ແນ່ ອັນນີ້ຄືມັນມີຄຸນຢູ່ເດ້ ມັນມີຄຸນຢູ່ ມັນມີສິ່ງທີ່ພາໃຫ້ດຶງດູດ ພາໃຫ້ເກີດຄວາມກຳໜັດ ຄວາມພໍໃຈຢູ່ ໃນສ່ວນທີ່ເປັນທາດດິນ. ແຕ່ເພາະຄຸນຂອງປະຖະວີທາດມີຢູ່ ສະນັ້ນສັດທັງຫຼາຍຈຶ່ງຍິນດີໃນປະຖະວີທາດ. ອັນນີ້ ຖ້າໂທດຂອງປະຖະວີທາດຈັກບໍ່ໄດ້ມີ ບາດນີ້ເວົ້າເລື່ອງໂທດໄດ້ບາດນີ້ ສັດທັງຫຼາຍບໍ່ເພິ່ງເບື່ອໜ່າຍໃນປະຖະວີທາດ. ແຕ່ເພາະໂທດຂອງປະຖະວີທາດມີຢູ່ ສະນັ້ນສັດທັງຫຼາຍຈຶ່ງເບື່ອໜ່າຍໃນປະຖະວີທາດ. ນີ້ ມັນມີໂທດຢູ່. ຜູ້ເພິ່ນມີປັນຍາ ຜູ້ເພິ່ນຮູ້ແຈ້ງເຫັນຈິງຕາມຄວາມເປັນຈິງ ເພິ່ນກໍເບື່ອໜ່າຍ ຈາງຄາຍ. ໂທດມັນຄືຫຍັງ? ຄືມັນບໍ່ທ່ຽງ. ທາດດິນກໍເປັນຂອງບໍ່ທ່ຽງ ເປັນທຸກ ບໍ່ແມ່ນຕົວຕົນຂອງຕົນ. ນີ້ ອັນນີ້ຄືໂທດຂອງມັນ. ມັນທ່ຽງບໍ່ລະ? ບໍ່ທ່ຽງ, ປ່ຽນແປງຕະຫຼອດເລີຍ, ທຸກວິນາທີນະ, ປ່ຽນໄປ, ປ່ຽນໄປ. ແມ້ແຕ່ສ່ວນທີ່ເປັນລັກສະນະແຂນແຂງ ແມ່ນບໍ່ ພາຍໃນນະ, ສິ່ງທີ່ເຮົາກິນເຂົ້າໄປເປັນອາຫານທີ່ເຮົາວ່າແຊບວ່ານົວນະ, ມັນກໍປ່ຽນໄປ. ທ້າຍມັນກໍເປັນຂອງບູດຂອງເນົ່າ, ເປັນອຸດຈະລະອອກໄປ, ຖ່າຍເທອອກໄປ, ເປັນຂອງເນົ່າຂອງເໝັນ. ອັນນັ້ນແຫຼະມັນບໍ່ທ່ຽງແຫຼະ. ຫຼືວ່າມັນປ່ຽນແປງໄປ, ມັນເຖົ້າ, ມັນແກ່, ຊະລາພາບ, ມັນເຈັບ, ມັນປ່ວຍ, ອັນນີ້ກໍບໍ່ທ່ຽງແຫຼະ. ໃນສ່ວນທີ່ເປັນກາຍ ກໍບໍ່ທ່ຽງແທ້, ບໍ່ໝັ້ນຄົງ. ຢູ່ເຫິງໄປກໍແກ່ກໍເຖົ້າຊະລາ ຫ່ຽວເນື້ອຫ່ຽວໜັງ ຍານແຂ້ວຫຼຸດແຂ້ວດອນ ນະ ຜົມຫງອກ ຫຼັງຄົດຫຼັງໂຂ ຫູຕາຝ້າຟາງ ຫູໜວກຫູຕຶງ ອັນນັ້ນແຫຼະ ມັນບໍ່ທ່ຽງ ເຫັນບໍ່? ຄວາມບໍ່ທ່ຽງຂອງທາດດິນນະ ສ່ວນທີ່ເປັນກາຍນັ້ນແຫຼະນະ ເພິ່ນເລີຍເຫັນໂທດຢ່າງນີ້ ເພິ່ນຈະເກີດຄວາມເບື່ອໜ່າຍໃນປະຖະວີທາດ. ມັນມີໂທດນະ ແຕ່ສ່ວນຫຼາຍເຮົາບໍ່ໄດ້ພິຈາລະນາໂດຍລະອຽດໃນນັ້ນ ຈຶ່ງບໍ່ຄ່ອຍເຫັນ ປຸຖຸຊົນເຮົາ ໄປເຫັນແຕ່ຄຸນ ບໍ່ເຫັນໂທດ ມັນເລີຍບໍ່ເບື່ອໜ່າຍນະ. ແຕ່ຜູ້ເພິ່ນຮູ້ແຈ້ງຕາມຄວາມເປັນຈິງ ເພິ່ນກໍເກີດຄວາມເບື່ອໜ່າຍ ບໍ່ຍຶດໝັ້ນຖືໝັ້ນ ບໍ່ຫຼົງໄຫຼມົວເມົາໃນປະຖະວີທາດນີ້ ທາດ. ສັດທັງຫຼາຍຈຶ່ງເບື່ອໜ່າຍໃນປະຖະວີທາດ. ຖ້າເຄື່ອງສະຫຼັດອອກຈາກປະຖະວີທາດ ທາດດິນຈັກບໍ່ໄດ້ມີ, ສັດທັງຫຼາຍບໍ່ເພິ່ງສະຫຼັດຕົນອອກຈາກປະຖະວີທາດ. ຄັນບໍ່ມີຫາກເຄື່ອງສະຫຼັດອອກ, ສັດທັງຫຼາຍກໍຄົງຈະຕິດໝັ້ນຜູກພັນຢູ່, ຄົງຊິບໍ່ຫຼຸດພົ້ນໄປໄດ້ຈາກປະຖະວີທາດ. ແຕ່ເພາະເຄື່ອງສະຫຼັດອອກຈາກປະຖະວີທາດມີຢູ່, ສະນັ້ນສັດທັງຫຼາຍຈຶ່ງສະຫຼັດຕົນອອກຈາກປະຖະວີທາດນະ. ກໍຄືອີ່ຫຍັງ ເຄື່ອງສະຫຼັດອອກຈາກທາດດິນໄດ້? ກໍຄືອະລິຍະມັກມີອົງແປດນັ້ນເອງ ນີ້ນະ. ດ້ວຍການພິຈາລະນາຢູ່ໃນໝວດຂອງວ່າດ້ວຍສະຕິປັດຖານສີ່ ກໍຄືໃຫ້ເຫັນ ເປັນອະສຸພະ ເຫັນເປັນຂອງປະຕິກູນ ເພື່ອໃຫ້ເກີດຄວາມເບື່ອໜ່າຍຈາງຄາຍຢູ່ໃນຫັ້ນ. ນັ້ນແຫຼະຄືທາງທີ່ຈະເຮັດໃຫ້ສະຫຼັດອອກຈາກການຍຶດໝັ້ນຖືໝັ້ນໃນທາດດິນນະ. ຖ້າຄຸນຂອງອາໂປທາດຈັກບໍ່ໄດ້ມີ ອັນນີ້ຄືກັນເນື້ອໃນເນາະ. ຖ້າຄຸນກໍ ສັດທັງຫຼາຍກໍຄົງບໍ່ຍຶດຕິດ ແຕ່ວ່າຄຸນຂອງອາໂປທາດກໍມີຢູ່ ທາດນ້ຳ ທາດໄຟ ທາດລົມກໍຄືກັນ ມັນມີຄຸນຢູ່. ຄຸນກໍຄືທາດນ້ຳທີ່ໃຫ້ເຮົາຍຶດຕິດຫຼົງໄຫຼຫັ້ນແຫຼະ. ໃນສ່ວນປະກອບຂອງກາຍ ແມ່ນແຕ່ທາດດິນກໍມີນ້ຳແຊກຢູ່ ແຕ່ເຮົາກໍບໍ່ເຫັນໃນສ່ວນນັ້ນ ເຊັ່ນວ່ານ້ຳຫຍັງແດ່ ນ້ຳດີ ນ້ຳສະເຫຼດ ນ້ຳໜອງ ນ້ຳເລືອດ ນ້ຳມັນຂຸ້ນ ນ້ຳມັນແຫຼວ ນ້ຳຕາ ນ້ຳມູດ ນ້ຳປັດສະວະ ຫຼື ນ້ຳຍ່ຽວ. ເຮົາກໍບໍ່ເຫັນຕາມຄວາມເປັນຈິງເຫຼົ່ານັ້ນ ວ່າມັນເປັນຂອງສົກກະປົກ ເປັນຂອງສາບ ຂອງເນົ່າ ຂອງເໝັນ ເຮົາກໍບໍ່ເຫັນ ແຕ່ໄປເຫັນນ້ຳຢ່າງອື່ນ ນ້ຳປານະ ແມ່ນບໍ່? ໂອ້ ອັນນີ້ເປັນຕາແຊບເວີຍ. ກາເຟ ນົມ ນ້ຳນົມແບບນັ້ນ ນ້ຳນົມແບບນີ້ ນ້ຳແບບນັ້ນແບບນີ້ ສ່ວນຫຼາຍກໍເປັນທາດນ້ຳ ປະສົມທາດດິນດ້ວຍເດ້ ປະສົມກັນ ຫຼືວ່າເອົາກາເຟມາລະລາຍ ກາເຟເປັນທາດແຂງ ເອົາມາລະລາຍ ມັນເປັນ ລະລາຍແລ້ວມັນກໍປົນກັນ ເປັນນ້ຳກັບດິນປົນກັນ ຄ້າຍໆກັບນ້ຳຂີ້ຕົມນະ ໃນນ້ຳຂີ້ຕົມມັນກໍມີຂີ້ດິນດ້ວຍນະ ຄົນເຂົ້າກັນ ໂອ້ ແຊບນະ ມັນເຫັນແຕ່ນ້ຳລັກສະນະນັ້ນ ເຫັນສີສັນ ເຫັນລົດກິ່ນຂອງມັນ ກໍເລີຍໄປຫຼົງໃນຄວາມງາມ ຄວາມແຊບ ນ້ຳນັ້ນນ້ຳນີ້ ນ້ຳສົ້ມ ນ້ຳນົມ ນ້ຳຫຍັງຕ່າງໆ. ສ່ວນນ້ຳທີ່ເປັນລັກສະນະເປັນຂອງຄາວ ຂອງກຸຍຕ່າງໆ ຂອງເນົ່າ ຂອງເໝັນ ເຮົາລະບໍ່ເຫັນຊະ ບໍ່ເບິ່ງກໍເລິກໄປ. ເພິ່ນໃຫ້ພິຈາລະນາໃຫ້ມັນໃນທາດນ້ຳ ຢູ່ໃນທະວະຕິງສາກາລະປາທະ ອາການ 32 ນັ້ນ ເພິ່ນໃຫ້ໄປແຍກອອກມາພິຈາລະນາເດ້ ບໍ່ແມ່ນວ່າເຮົາຊິເລົ່າເພີນຊື່ໆເດ້. ເລົ່າໄດ້ນັ້ນດີແລ້ວ ໄດ້ຫຼັກມັນແຫຼະ ແຕ່ການພິຈາລະນາທີ່ສຳຄັນ. ຈັ່ງຊັ້ນ ຄັນຢູ່ວ່າງໆ ກໍໃຫ້ເອົາມາຈັບມາພິຈາລະນາເປັນສ່ວນໆໄປນີ້. ເອົາຜົມມາພິຈາລະນາເບິ່ງ ມັນເປັນແນວໃດ? ຜົມມັນເກີດມາຈາກໃສ? ອັນວ່າຜົມງາມໆ ມັນງາມອີ່ຫຼີບໍ່? ແຕ່ວ່າງາມໄປຖືກເຂົ້າພຸ້ນ ໂອ້ ມີຜົມປົນມາ ຄືວ່າບໍ່ຢາກກິນ ແມ່ນບໍ່? ເສັ້ນຜົມຕົກໃສ່ອາຫານ ໂອ້ຍ ບໍ່ຄັກປານໃດ ແມ່ນບໍ່ລະ? ນະ ມັນເກີດມາຈາກໃສ? ມັນງາມ ມັນເປັນຕາດົມຕາຫອມຢູ່ ຄືກະຄັກເບິ່ງ ນຳມາແຍກແຍະເບິ່ງຄັກໆເບິ່ງ ຂົນ ເລັບ ເບິ່ງຄັກໆນະ ແຕ່ມັນບໍ່ເຫັນໃນນັ້ນ ຄືອອກມານະ. ອັນນີ້ຄືກັນ ເຮົາມັນບໍ່ໄດ້ພິຈາລະນາໂດຍລະອຽດ ມັນກໍເລີຍບໍ່ເຫັນໃນສ່ວນທີ່ເປັນທາດນ້ຳ ທີ່ເປັນຂອງປະຕິກູນໃນຮ່າງກາຍເຮົາ. ນ້ຳເລືອດ ນ້ຳໜອງ ນ້ຳບີ ນ້ຳສະເຫຼດ ເຮົາບໍ່ໄດ້ເບິ່ງຄັກໆເຂົ້າໄປໃນຫັ້ນ. ນັ້ນລະໄປເບິ່ງນ້ຳແນວອື່ນຫຼາຍກວ່າ ຄືເວົ້າມາແຫຼະ ນ້ຳແນວເປັນຕາກິນຕາຢາກ ແຕ່ນ້ຳແນວມັນຄາວມັນສົກກະປົກໄປບໍ່ເຫັນນະ. ແຕ່ບາງເທື່ອຄືເວົ້າແຫຼະເນາະ ມັນຫຼົງຫຼາຍ ແມ່ນແຕ່ນ້ຳເລືອດ ເລືອດສັດອື່ນກໍຍັງວ່າກິນແຊບພຸ້ນ ເລືອດແປງເປັດພຸ້ນວ່າ ຄັກພຸ້ນວ່າ ຢ່າໄປກິນທາດນ້ຳເຂົາ ເອົາເລືອດມາໃຫ້ມັນແຂນເນາະ. ຕອນເລືອດເອົາມາໃສ່ນ້ຳເຂົ້າປຸ້ນ ໂລດເຫັນແຕ່ແນວມັນເປັນຕາແຊບ ແລ້ວບໍ່ເຫັນຊະຄວາມສາບຄາວຂອງມັນນະ ບໍ່ເບິ່ງໄປຊະ ຄາວແລ້ວກໍມາໃຫ້ມັນຫອມນະ ເພິ່ນຢາກໃຫ້ເປັນຕາກິນ ເລີຍບໍ່ເຫັນອັນນີ້ ແນວມັນຊິສົກກະປົກ ແນວມັນຊິເປັນຕາເບື່ອໜ່າຍນະ ກໍໄປຫາວິທີຊິເຮັດໃຫ້ມັນ ໂອ້ຍ ໃຫ້ມັນຫອມມັນແຊບພໍນະ ແບບນັ້ນ. ແນວມັນບໍ່ໄດ້ເປັນພິຈາລະນາໂດຍລະອຽດ ມັນກໍເລີຍບໍ່ເຫັນໂທດໂດຍຄວາມເປັນໂທດ ໄປເຫັນແຕ່ຄຸນໂດຍຄວາມເປັນຄຸນ ບໍ່ເຫັນໂທດໂດຍຄວາມເປັນໂທດ ຄວາມສົກກະປົກ ຄວາມເປື້ອນເປິ ສາບຄາວນະ ບໍ່ເຫັນນະ. ແລ້ວເອີ້ນວ່າເຮົາຍັງບໍ່ມີ ມັນໂຍນິໂສມະນະສິການນະ ພິຈາລະນາໂດຍລະອຽດນະ ຍັງບໍ່ໄດ້ ໂຕນີ້ຍັງບໍ່ມີພໍ ຫຼືນ້ອຍ ພິຈາລະນາກໍນ້ອຍ ບໍ່ຄ່ອຍນຳມາພິຈາລະນາ ຄັນເລົ່າກໍເລົ່າເພີນໆໄປນະ ແຕ່ມັນຍັງບໍ່ລະອຽດພໍ. ອັນນີ້ຊິບໍ່ໄດ້ອະທິບາຍແຕ່ລະຂໍ້ເນາະ ເພາະມັນ ເຂົາວ່າເຮົາກໍຊິຈື່ໄດ້ວ່າທາດທີສອງແມ່ນທາດຫຍັງ? ອາໂປທາດ ທາດນ້ຳ. ທາດທີສາມເດ ທາດຫຍັງ? ຫຶ? ທາດໄຟຫຼືທາດລົມ? ຫຶ? ທາດລົມຫຼືທາດໄຟກ່ອນເດີ ວ່າມັນຖືກແດ່. ຫຼາຍໆຄົນໄປເອົາລົມຂຶ້ນກ່ອນຕະຫຼອດ ດິນ ນ້ຳ ລົມ ໄຟ ເພິ່ນວ່າ. ບໍ່ແມ່ນເດ້ ພະພຸດທະເຈົ້າເພິ່ນບໍ່ຮຽນໄວ້ນັ້ນເດ້. ແມ່ສຸ ນານ ເຈົ້າຈື່ໄວ້ ມັນຫາກບໍ່ຖືກກັບເພິ່ນນະ. ດິນ ນ້ຳ ໄຟ ລົມ. ເລົ່າໃໝ່. ເຮົາລະມັກເວົ້າແນວນັ້ນ. ທາດທີສີ່ກໍຄືທາດລົມເນາະ. ໃນກາຍເຮົານີ້ມີບໍ່ທາດລົມ? ມີ. ເຫັນງ່າຍທີ່ສຸດຄືລົມຫາຍໃຈເຂົ້າອອກ. ທາດໄຟເດ? ທາດໄຟທາດທີສາມນີ້ ມີບໍ່ໃນກະໂຕເຮົາ? ກໍຄຳຄີງອຸ່ນໆນັ້ນເດ້. ນັ້ນແຫຼະໄຟ ເຮັດໃຫ້ຮ່າງກາຍອົບອຸ່ນ ເຮັດເຜົາອາຫານໃຫ້ຍ່ອຍ ເຮັດໃຫ້ຮ່າງກາຍຫ່ຽວແຫ້ງ. ທາດໄຟເດ້ ເຖິງອົບອຸ່ນ ເຜົາອາຫານ ແລະກະເຮັດໃຫ້ຮ່າງກາຍຫ່ຽວແຫ້ງ. ໄຟເດ້ ພາໃຫ້ມັນຫ່ຽວມັນແຫ້ງ ເຫັນບໍ່? ເຮົາໝົກໝັ່ນ ແມ່ນຫຍັງກະຢ່າ ເຜົາເຫິງໆ ມັນຊິຫ່ຽວເຂົ້າໂລດ. ນ້ຳມັນໄຫຼອອກ ຊຶມອອກ ກໍຫ່ຽວເຂົ້າ ຫ່ຽວແຫ້ງ. ຊັ້ນຜິວໜັງໃນກະໂຕເຮົານີ້ ມັນລະເຫີຍອອກ ມັນໝົດຄຸນແຫຼະ ໄຂມັນບໍ່ມີແຫຼະ ມັນກໍບໍ່ເຕັງບໍ່ຕື່ມ ມັນກໍຫ່ຽວເຂົ້າ ຫ່ຽວເຂົ້າ. ບັດແກ່ໄປເຫັນບໍ່? ຍານໄປ ບໍ່ແມ່ນມັນຊິຕຶງໄດ໋ ຫ່ຽວ ເທິງຫ່ຽວເທິງຍານເນາະ ຍານຕົງເຕງ. ທາດດິນ ນ້ຳເຫີຍອອກ ມັນກໍຫ່ຽວນະ ໄຟມັນເຜົາ. ນັ້ນແຫຼະ ນັ້ນ ທາດນ້ຳມີລັກສະນະແນວໃດ? ແຫຼວ ໄຫຼ ຊຶມຊັບເອິບອາບ ເກາະກຸ່ມກັນ. ທາດໄຟມີລັກສະນະຮ້ອນ ອຸ່ນຫຼືຮ້ອນ ແລະກະທາດລົມມີລັກສະນະພັດໄຫວ ພັດໄຫວ ລົມພັດໄຫວຢ່ອນຕຶງ. ຄັນຢູ່ນິ່ງໆ ເອີ້ນອາກາດ, ຄັນມີການພັດໄປພັດມາ ເອີ້ນວ່າລົມເດີ. ແນ່ ຄືວ່າຄັນອາກາດແປປວນ ເອີ້ນວ່າລົມ. ບາດນີ້ມີປະຕິກິລິຍາພັດໄປພັດມາ, ຖ້າຢູ່ວ່າງໆ ນິ່ງໆ ເອີ້ນວ່າອາກາດ, ມີຢູ່ທຸກບ່ອນນະ. ຕົວນັ້ນບໍ່ໄດ້ເວົ້າເຖິງ, ແຕ່ຄັນເວົ້າຄົບມັນກະ ທາດທີຫ້າຄືອາກາດ ອາກາສະທາດ, ທາດທີຫົກກໍຄືວິນຍານະທາດ. ນີ້ ໃນໂຕເຮົານີ້ມີຫົກທາດຫຼັກໆນະ. ແຕ່ທາດສ່ວນທີ່ເປັນທາດທັງສີ່ນີ້ແມ່ນ ຫຼືຮອດທາດທີຫ້າ ແມ່ນເປັນສ່ວນຂອງກາຍ ເປັນສ່ວນຂອງກາຍນະ ກ່ຽວຂ້ອງກັບກາຍທັງນັ້ນ. ແລະທາດເຫຼົ່ານີ້ຄືເວົ້າແລ້ວກໍມີທັງຄຸນແລະໂທດ. ເພິ່ນໃຫ້ເຫັນ ເຫັນຄຸນໂດຍຄວາມເປັນຄຸນ ເຫັນໂທດໂດຍຄວາມເປັນໂທດ. ເຫັນຄຸນກໍຄືເປັນເຄື່ອງຍຶດໝັ້ນຖືໝັ້ນ ເປັນເຄື່ອງໃຫ້ເຮົາຫຼົງໄຫຼມົວເມົາ. ເຫັນໂທດໂດຍຄວາມເປັນໂທດກໍຄືເຫັນວ່າມັນເປັນຂອງບໍ່ທ່ຽງ ເປັນທຸກ ເປັນອະນັດຕານະ ເປັນທຸກທົນໄດ້ຍາກ. ອະນັດຕາ ບໍ່ແມ່ນຕົວຕົນ ບໍ່ແມ່ນຂອງຕົນ. ມັນເກີດຂຶ້ນໃນເບື້ອງຕົ້ນ ມັນກໍປ່ຽນແປງໄປໃນທ່າມກາງ ສຸດທ້າຍກໍແຕກດັບໄປໃນທີ່ສຸດ. ທັງທາດດິນ ທາດນ້ຳ ທາດໄຟ ທາດລົມ ເປັນຄືກັນເບິດ. ມັນບໍ່ເຫັນຕາມຄວາມເປັນຈິງ ມັນເຫັນແຕ່ສ່ວນທີ່ເປັນຄຸນ. ເຫັນບໍ່? ທາດໄຟຄືກັນ ບໍ່ເຫັນແລ້ວ. ອັນນີ້ແຮ່ງລະອຽດ ມັນລະອຽດກວ່ານ້ຳມື. ມັນເບິ່ງໄດ້ຍາກ ເພາະມັນບໍ່ເປັນຮູບເປັນຮ່າງ ພາຍໃນກາຍມັນເປັນແຕ່ຄວາມຮູ້ສຶກວ່າອຸ່ນ ວ່າຮ້ອນ ແຕ່ມັນກໍເກີດຂຶ້ນ ມັນກໍສຸດທ້າຍມັນກໍດັບໄປຄືເກົ່າ. ພວກເຮົາກໍເຫັນແຕ່ໄຟທາງນອກພຸ້ນແຫຼະ ໄຟແສງສີ ຍິບໆຍັບໆງາມ ເອົາມາເອກັນເລີຍເນາະ. ເຫັນບໍ່ ໃນວັດໃນວາ ມີບຸນມີງານ ໂອ້ຍ ດຽວນີ້ແຫຼະ ປານບາງວັດເຮັດວັດ ຍາມມີບຸນນັ້ນກໍປານອີ່ສັງ ໄຟປະດັບເພິ່ນ ປານຮ້ານອາຫານ ປານຣີສອດ ມີແມ່ອອກອັນໜຶ່ງໃຫ້ທ່ານເວົ້າ ແຕ່ວ່າເຈົ້າຊິເຮັດວັດຄືຮ້ານອາຫານບໍ ຊິເອວັດຄືຮ້ານອາຫານບໍ? ຊິເຮັດວັດຄືຣີສອດບໍ? ປູກແຕ່ດອກໄມ້ອີ່ຫຍັງເຕັມເບິດ ເອນັ້ນເອນີ້ຢູ່. ແມ່ນລາວໄປເບິ່ງໄປມາ ລາວກໍຊິເປັນພິຈາລະນາລະອຽດຢູ່ ລາວກໍຊິພໍເຂົ້າໃຈ. ລາວມາເວົ້າເອງລາວ ໂອ້ ແຕ່ໄປເບິ່ງຄັກໆ ແລ້ວແມ່ນຄືທ່ານວ່ານີ້ ມັນບໍ່ຄືວັດລາວແນ່ ຄືຮ້ານອາຫານເດແນ່. ເລີ່ມເຂົ້າໃຈແລ້ວນະ ໄປເຮັດຫຼູວືບໆວາບໆ ຍິບໆຍັບໆນະ ມັນກໍຄືໄປແຂ່ງໂລກເຂົ້າໄປໝົດນະ. ມັນໄປເຫັນໃນນັ້ນ ໄປເຫັນແຕ່ໄຟແບບນັ້ນ ໄຟແສງສີ ເພິ່ນວ່າ ເຫັນບໍ່? ມັນບໍ່ເຫັນຊະ ທາດໄຟທີ່ມັນເກີດຂຶ້ນ ຫຼືເຫັນຄວາມບໍ່ທ່ຽງແທ້ແນ່ນອນ ມັນກໍບໍ່ເຫັນຕາມຄວາມເປັນຈິງ. ມັນເກີດ ມັນດັບ ມີອີ່ຫຍັງຈີລັງຢັ້ງຢືນແລ້ວ ມັນກໍບໍ່ແມ່ນຂອງເຮົາ. ໂອ້ ຄິດໄປຄິດມາ ມັນຫຼົງອີ່ຫຼີເດ້. ມະນຸດກໍຕາມ ສັດເດຍລະສານ ເຫັນບໍ່ ມັນເປີດດອກໄຟຂຶ້ນມາ ຍາມແມງເມົາແມງໄມ້ອອກຫຼາຍໆ ມັນມາຕອມດອກໄຟຕົກຕາຍນະ. ຢູ່ໃນວັດປ່າເຮົາ ມັນພວກຍາມຝົນນີ້ ມັນແມງເມົາມັນຫຼາຍ ປວກຫຼາຍ ມັນມາຕອມດອກໄຟ. ແຕ່ກີ້ຢູ່ໜ້າກຸດຍາທ່ານ ເປີດໄຟກາງຄືນໄວ້ ເປີດໄວ້ເບິດຄືນ. ແມງເມົາມັນຫຼາຍ ມັນຕອມ ມັນຕົກລົງ ມັນກໍມາຫົວຈຸ່ມກັນໃນໜ້າກຸດຍາທ່ານ. ມັນເປັນເອົາຂີ້ຫີນແຮ່ມາຢາຍໄວ້ ບໍ່ໃຫ້ມັນເປື້ອນນະຊະ. ເວລາເຮົາເຂົ້າໄປ ຢຽບເຂົ້າຢຽບອອກ ມີຫີນ ໄປປົດເກີບໃສ່ຫັ້ນກະ ຫຼືເຮັດຍ່ອຍ ນ້ຳຍ່ອຍໃສ່ຄາຕົກໃສ່ກໍມັນບໍ່ພົ້ງ ບໍ່ມີຂີ້ດິນພົ້ງຂຶ້ນ ມັນມີຂີ້ຫີນ ຂີ້ຫີນຢູ່ທາງເທິງ ແລ້ວມັນກໍດິນທາງ ມັນປົກດິນໄວ້ ມັນກໍບໍ່ພົ້ງໃສ່. ອັນນີ້ເຮົາກໍບໍ່ຕ້ອງປູຊີເມັນເດີຄູບາ ເຮົາໄປເຮັດກຸຕິ ເອົາຫີນມາຢາຍໃສ່ ມັນນ້ຳກໍບໍ່ພົ້ງຂຶ້ນແລ້ວ. ຕົກແຮງປານໃດມັນກໍບໍ່ພົ້ງ ຂີ້ດິນນະນະ ຂີ້ດິນນະນະ ມັນມີຫີນຢູ່ເທິງ ມັນກໍລ້າງ ຝົນລ້າງຫີນຢູ່ເລື້ອຍ ດິນມັນກໍບໍ່ຂຶ້ນມາ. ຄັນດິນຫີນມັນຫຼາຍມັນໜານີ້ ກໍສະບາຍ ແລ້ວກໍບໍ່ເປື້ອນທາງເທິງ ເພາະວ່າມັນມີຫີນຢູ່ ນ້ຳມັນລອດໄປທາງລຸ່ມພຸ້ນແຫຼະ ຂີ້ຕົມບໍ່ຟູຂຶ້ນມາ ກໍມັນຫຼາຍແຫຼະ ກໍເປັນວິທີການອັນໜຶ່ງ. ແມງເມົາມັນກໍໄປອໍກັນຢູ່ເຕັມ ນຶກວ່າມັນຊິໄຕ່ໜີກາງເວັນຫັ້ນນະ ມັນກໍບໍ່ໜີ. ມາແລ້ວລະຫົວຈຸ່ມກັນ ຄືວ່າຊິບິນໜີບໍ ຍາມຄ່ຳຊິບິນໄປ ຫຼືຍາມສວຍໆມາຊິພາກັນໄຕ່ໜີ ກໍບໍ່ໜີ ຫົວຈຸ່ມກັນຢູ່ຫັ້ນ. ຍາທ່ານຄືວ່າມັນຍັງຢູ່ເດ້ ເພາະມັນຈຸ່ມກັນໜາອີ່ຫຼີນະ. ມາແລ້ວບັດສວຍໆມາແລ້ວໄປຈັບຍົກຂຶ້ນມາເບິ່ງ ຕາຍເບິດແລ້ວ. ອ້າວ ພາກັນຕາຍສາມັກຄີອີ່ຫຼີຕົວະ. ຈົວນ້ອຍເຂົາກໍບໍ່ເອົາໄປຂົ້ວ ຫຍຸມໆຊິ ກໍບໍ່ບາບເນາະ ມັນຕາຍແລ້ວ. ແລ້ວພາກັນຕາຍ ຈຸ່ມຫົວກັນຕາຍ ເບິ່ງດູນະ. ມັນຫຼົງ ຫຼົງໄຟ ແສງໄຟຈົນຕົກຕາຍ. ສັດອື່ນຄືກັນນັ້ນແຫຼະ ຫຼາຍ ໂດຍສະເພາະແມງໄມ້ກາງຄືນນີ້. ເຮົາລະ ໂອ້ ສັດທັງ ກໍໄດ້ທຳມະ ໄດ້ຂໍ້ຄິດ. ມັນຫຼົງໃນຮູບ ໃນສຽງ ໃນສີ ທີ່ຮູປະຂັນ ໃນສ່ວນທີ່ເປັນຮູບ ເປັນສີ ມັນກໍຫຼົງແສງສີນີ້ ຈົນຕອມໄປ ບິນໄປວົນມາ ຈົນຕົກ ຫຼືຕາຍ. ນັ້ນແຫຼະ ສັດທີ່ຕິດຢູ່ໃນຮູປະຂັນນີ້ກໍຄືກັນ ໃນສ່ວນທີ່ເປັນທາດທັງສີ່ກໍຄືກັນນະ ກໍໄປຍຶດໝັ້ນ ໄປຖືໝັ້ນໃນສິ່ງເຫຼົ່ານີ້ ຈົນຖອນຕົວຂຶ້ນບໍ່ໄດ້ ຈົນເອີ້ນວ່າເກີດລາຄະ ເກີດຄວາມກຳໜັດ ຫຼືວ່າຢື້ແຍ່ງສະແຫວງຫາ ຍາດແຍ່ງກັນ ເກີດໂທສະ ບຽດບຽນກັນ ທຳລາຍກັນ ຍ້ອນຫຼົງໄຫຼໃນສິ່ງເຫຼົ່ານີ້. ຄືກັນກັບວ່າເພິ່ນຮັກໃຄ່ພໍໃຈກັນນັ້ນແຫຼະເນາະ ຈົນຍາດຈົນແຍ່ງກັນ ຍາດຜົວຍາດເມຍກັນ ຍາດຊູ້ຍາດແຟນກັນ ຈົນຕີຈົນຂ້າກັນເນາະ. ໂອ້ ມັນບໍ່ແມ່ນເລື່ອງງານນ້ອຍໆເດ້ ໄປຍາດທາດສີກັນນີ້ນະ ແມ່ຍ່າແມ່ສຸ ເພິ່ນຍາດທາດສີກັນ ແມ່ນບໍ່? ໂອ້ຍເນາະ ຫຼົງມັກ ແລ່ນນຳກັນ ໄປນຳກັນ ປາຮອດພໍ່ຮອດແມ່ ເພິ່ນຫຼົງທາດສີກັນ ທັງຜົວທັງເມຍ ທັງຜູ້ຍິງຜູ້ຊາຍ. ນັ້ນສ່ວນເປັນຮູບປະຂັນເດ້ ສ່ວນທີ່ເປັນກາຍເດ້ ທາດທັງສີ່ນີ້ ຖ້າແມ່ນແຍກອອກເປັນທາດອີ່ຫຼີ ມັນກໍຊິບໍ່ຫຼົງໄດ໋. ແລ້ວພະພຸດທະເຈົ້າຈັ່ງໃຫ້ແຍກທາດ ເອົາ ອ່ານຈັກໜ້ອຍໃນສູດນີ້ ທີ່ຈິງຍາວເດ້ ສູດນີ້ບໍ່ໄດ້ສັ້ນເດ້ ອຸທາສີນີ້. ໂອ້ ຄູບາອາຈານໄປອ່ານເບິ່ງໃນໝວດນີ້ຍາວ ນີ້ຍະທານເອົາບາງຕອນໄດ້ນະ ບໍ່ແມ່ນແຕ່ສູດດຽວເດ້ ນີ້ທຳມະລາດເອົາເຄິ່ງໜຶ່ງຂອງພະສູດນີ້ ທີ່ຈິງຍັງມີອີກສູດກ່ອນໜ້ານີ້ເດ້. ເພິ່ນວ່າ ຖ້າຄຸນຂອງວາຢູ ຫຼືວ່າທາດທັງສີ່ ຈັກບໍ່ມີແລ້ວ ສັດທັງຫຼາຍກໍບໍ່ເພິ່ງຍິນດີໃນວາຢູທາດ ໃນທາດສຸດທ້າຍ ແຕ່ວ່າເພາະຄຸນຂອງວາຢູທາດມີຢູ່ ສະນັ້ນ ສັດທັງຫຼາຍຈຶ່ງຍິນດີໃນວາຢູທາດ. ຖ້າໂທດຂອງວາຢູທາດຈັກບໍ່ໄດ້ມີ ສັດທັງຫຼາຍບໍ່ເພິ່ງເບື່ອໜ່າຍໃນວາຢູທາດ, ແຕ່ເພາະໂທດຂອງວາຢູທາດມີຢູ່ ສະນັ້ນ ສັດທັງຫຼາຍຈຶ່ງເບື່ອໜ່າຍໃນວາຢູທາດ. ນີ້ ຜູ້ເພິ່ນມີປັນຍາເພິ່ນກໍເບື່ອໜ່າຍໃນທາດທັງສີ່ ຫຼືແມ້ແຕ່ວາຢູທາດ ທາດລົມ. ຖ້າເຄື່ອງສະຫຼັດອອກຈາກຂອງວາຢູທາດຈັກບໍ່ໄດ້ມີ ສັດທັງຫຼາຍກໍບໍ່ສະຫຼັດຕົນອອກຈາກວາຢູທາດ. ແຕ່ເພາະເຄື່ອງສະຫຼັດອອກຈາກວາຢູທາດມີຢູ່ ສະນັ້ນ ສັດທັງຫຼາຍຈຶ່ງສະຫຼັດຕົນອອກຈາກວາຢູທາດນະ. ນີ້ເບິ່ງລົມກໍຄືກັນ ເພິ່ນຈະເປັນລົມ ລົມກໍລົມຫາຍໃຈນີ້ເປັນຫຼັກໆ ແຕ່ເຮົາກໍບໍ່ໄດ້ສົນໃຈໃນຄວາມບໍ່ທ່ຽງແທ້ແນ່ນອນ ກໍເຫັນແຕ່ຄຸນຂອງມັນນະ. ລົມພັດເຢັນໆ ມັນຊອນໃຫ້ຫຼົງໃນຄວາມເຢັນ ຄວາມສະບາຍນັ້ນແຫຼະນະ. ລົມປາກກໍແຮ່ງຄັກເລີຍເນາະ ລົມປາກກໍມີເດ້ ເວົ້າຫວານໆ ພໍ ກໍໄປຫຼົງອີກແຫຼະນະ. ຄັນລົມປາກບໍ່ດີກໍ ຫວາຍ ໂກດກໍຮ້າຍອີກແຫຼະເນາະ. ແຕ່ມັນບໍ່ເຫັນຕາມຄວາມເປັນຈິງ ທັງຄວາມບໍ່ທ່ຽງແທ້ແນ່ນອນນະ ຄວາມທຸກ ຄວາມເປັນອະນັດຕາ ບໍ່ແມ່ນຕົວຕົນຂອງຕົນ ມັນກໍບໍ່ເຫັນຕາມຄວາມເປັນຈິງ. ສ່ວນຫຼາຍກໍເຫັນຕາມຄວາມເປັນຈິງ ມັນກໍເບື່ອໜ່າຍ ບໍ່ເປັນສິ່ງທີ່ໜ້າຍິນດີເລີຍ. ແມ້ແຕ່ລົມຫາຍໃຈເຮົານີ້ກໍຄືກັນ ມັນຢູ່ໃສ ມັນເປັນແນວເປັນໜ້າຮັກໜ້າຍິນດີ ມັນບໍ່ໄດ້ມີ ບໍ່ມີເລີຍ. ຄັນເບິ່ງໃນລົມຫາຍໃຈແຮ່ງວ່າງເປົ່າຈາກຄວາມໝາຍແຫ່ງຄວາມເປັນຕົວຕົນ. ມັນເປັນພຽງຕາມທຳມະຊາດ ເຂົ້າອອກ ເຂົ້າອອກ ວ່າມັນບໍ່ເຂົ້າບໍ່ອອກກໍເສັດ ຕາຍ. ມັນຊິເປັນຂອງເຮົາຢູ່ໃສລະບາດນະ? ຕ້ອງເຫັນຢ່າງນັ້ນນະ ຕ້ອງເຫັນຕາມຄວາມເປັນຈິງ ເຫັນໃນສ່ວນໂທດຂອງຄວາມເປັນໂທດແທ້ໆ ມັນຈັ່ງຊິສະຫຼັດອອກ ຈັ່ງຊິເບື່ອໜ່າຍ. ໃຊ່ ກໍມັນກໍຊິສ້າງມາລວມກັນ ມາແຕກທະລາຍຢູ່ນີ້ແຫຼະ. ພິກຂຸທັງຫຼາຍ ຕາບໃດສັດເຫຼົ່ານີ້ຍັງບໍ່ຮູ້ຄຸນໂດຍຄວາມເປັນຄຸນ, ໂທດໂດຍຄວາມເປັນໂທດ ແລະ ເຄື່ອງສະຫຼັດອອກໂດຍຄວາມເປັນເຄື່ອງສະຫຼັດອອກຈາກທາດທັງສີ່ປະການນີ້ ຕາມຄວາມເປັນຈິງ, ຕາບນັ້ນສັດເຫຼົ່ານີ້ຍັງສະຫຼັດຕົນອອກບໍ່ໄດ້ ພາກຕົນອອກໄປບໍ່ໄດ້, ຍັງບໍ່ຫຼຸດພົ້ນໄປຈາກໂລກ ພ້ອມທັງເທວະໂລກ, ມານໂລກ, ພົມມະໂລກ, ຈາກໝູ່ສັດ ພ້ອມທັງສະມະນະພາມ, ເທວະດາ ແລະ ມະນຸດ, ມີໃຈເປັນອິດສະຫຼະຢູ່ບໍ່ໄດ້ ເພິ່ນວ່າ ກໍຍັງບໍ່ສະຫຼັດອອກ. ເທວະດາ ມານ ພົມ ກໍຍັງບໍ່ພົ້ນນະ ເພາະບໍ່ເຫັນຕາມຄວາມເປັນຈິງ, ຍັງບໍ່ເຫັນໂດຍຄວາມເປັນຄຸນ ໂດຍຄວາມເປັນໂທດ. ເຫັນໂດຍຄວາມເປັນຄຸນ ກໍບໍ່ແມ່ນໄປຍຶດໝັ້ນ, ເຫັນໂດຍຄວາມເປັນໂທດ ກໍໃຫ້ເກີດຄວາມເບື່ອໜ່າຍຢ່າງຄາຍ. ເມື່ອໃດສັດເຫຼົ່ານີ້ຮູ້ຄຸນໂດຍຄວາມເປັນຄຸນ, ຮູ້ໂທດໂດຍຄວາມເປັນໂທດເດ້ ແລະ ເຄື່ອງສະຫຼັດອອກໂດຍຄວາມເປັນເຄື່ອງສະຫຼັດອອກຈາກທາດທັງສີ່ປະການນີ້ຕາມຄວາມເປັນຈິງ, ເມື່ອນັ້ນສັດເຫຼົ່ານີ້ຍ່ອມສະຫຼັດຕົນອອກໄດ້, ພາກຕົນອອກໄດ້, ຫຼຸດພົ້ນໄປຈາກໂລກ ພ້ອມທັງເທວະໂລກ, ມານໂລກ, ພົມມະໂລກ, ຈາກໝູ່ສັດ ພ້ອມທັງສະມະນະພາມ, ເທວະດາ ແລະ ມະນຸດ, ມີໃຈເປັນອິດສະຫຼະຢູ່ໄດ້. ນີ້ ໂນເຈທັງ ສູດທີສີ່ ຈົບເນາະ. ນີ້ຍັງມີຢູ່ເດ້ຫັ້ນ ວ່າໂດຍທາດສີ່ທີ່ມີທຸກໂດຍສ່ວນດຽວ. ຕໍ່ໄປໃນສູດຕໍ່ໄປ ແຕ່ເນື້ອໃນຄ້າຍໆກັນ. ນີ້ກໍພິຈາລະນາທາດທັງສີ່ໂດຍຄວາມເປັນ ເຫັນຄວາມເປັນຈິງ ກໍສາມາດລະກິເລດໄດ້ ບັນລຸທຳໄດ້ ເຖິງຄວາມເປັນອະລະຫັນໄດ້ເດ້. ເພາະວ່າການບັນລຸທຳນີ້ບໍ່ແມ່ນແຕ່ວ່າຈະປະຕິບັດທຸກຂໍ້ ໂດຍຈະຮູ້ແຈ້ງໝົດທຸກຢ່າງ ແມ່ນ ມັນຮູ້ແຈ້ງອັນໃດອັນໜຶ່ງຕາມຄວາມເປັນຈິງອີ່ຫຼີ ຈົນເກີດຄວາມເບື່ອໜ່າຍຈາງຄາຍຄືດັ່ງກ່າວມາໃນທາດສີ່ ມັນກໍຖອນລາຄະໄດ້. ນີ້ ຄັນຖອນລາຄະຂອງກ້ອນນັ້ນໄດ້ ມັນກໍຖອນໂທສະໂມຫະໄດ້ ມັນກໍເປັນພະອະລະຫັນໄດ້. ຖ້າຖອນຄວາມຍຶດໝັ້ນຖືໝັ້ນວ່າເປັນຕົວຕົນຂອງຕົນ ໃນທາດສີ່ນີ້ ໃນໜຶ່ງຮູບປະຂັນແຫຼະ ມັນກໍເປັນໂສດາບັນໄດ້ ລະສັກກາຍະທິດຖິ ເຫັນວ່າບໍ່ແມ່ນຕົວຕົນຂອງຕົນນະ ບໍ່ມີຄວາມໝາຍແຫ່ງຄວາມເປັນຕົວຕົນຂອງຕົນ ໃນກາຍກໍດີ ມັນກໍເຫັນໃນເວທະນາ ໃນສັນຍາ ສັງຂານ ວິນຍານ ກໍຕໍ່ກັນໄປຫັ້ນແຫຼະ ວ່າບໍ່ແມ່ນຕົວຕົນຂອງຕົນ. ຕ້ອງໂຍງໃຍໃສ່ກັນໃນນັ້ນ ມັນຈັ່ງຊິເຫັນ. ຊັ້ນເຮົາກໍຊິບໍ່ເຫັນວ່າ ໂອ້ ຮູ້ແຈ້ງຕາມຄວາມເປັນຈິງໃນ ເຫັນໂດຍຄຸນໃນຄວາມເປັນໂທດ ແລະ ຄວາມເປັນໂທດຂອງທາດສີ່ຕາມຄວາມເປັນຈິງ ກໍຊິບັນລຸທຳໄດ້ບໍ່? ໄດ້ແນ່ນອນນະ. ບັນລຸໄດ້. ຄັນເຮົາແຍກທາດຢູ່ຕະຫຼອດເວລານີ້ ຈົນບໍ່ມີຄວາມໝາຍຂອງຄວາມເປັນຕົວຕົນນະ ໂຕນີ້ສຳຄັນ. ຊອຍອອກ. ຄັນເຫັນສ່ວນທີ່ເປັນກາຍຫຍາບ ອັນນີ້ເປັນທາດດິນ ເປັນພຽງແຕ່ວ່າທາດ. ຄັນເຫັນນ້ຳ ບໍ່ວ່ານ້ຳບີ ນ້ຳໜອງ ນ້ຳສະເລດ ນ້ຳເລືອດ ນ້ຳຕາ ນ້ຳມັນຂຸ້ນ ນ້ຳມັນແຫຼວ ນ້ຳຍ່ຽວ ກໍເຫັນພຽງແຕ່ວ່າເປັນນ້ຳ. ໃນກະໂຕເຮົາມີແຕ່ນ້ຳປະກອບຢູ່. ແຍກອອກ ໂອ້ ອັນນີ້ເປັນສ່ວນຂອງນ້ຳ ອັນນີ້ທາດອຸ່ນໆ ຄຳຄີງເບິ່ງ ເອີ້ນວ່າທາດໄຟ. ນີ້ມີທາດໄຟ ແຍກອອກເປັນອີກທາດໜຶ່ງ. ຕໍ່ມາກໍທາດລົມ ຄືດັ່ງກ່າວ ລົມຫາຍໃຈເຂົ້າອອກ ລົມພັດ ລົມໃນທ້ອງໃນໄສ້ ລົມພັດຂຶ້ນເບື້ອງເທິງ ລົມພັດລົງເບື້ອງລຸ່ມ ລົມພັດໄປທົ່ວຮ່າງກາຍ. ນີ້ຄືທາດລົມ. ຄັນມັນແຍກອອກຢູ່ຕະຫຼອດເວລາເປັນທາດຄືດັ່ງກ່າວມາ, ຢູ່ໃສຄວາມໝາຍແຫ່ງຄວາມເປັນຕົວຕົນຂອງຕົນ, ເປັນຕົວຄົນຢູ່ໃນໃສ? ບໍ່ມີ. ເປັນພຽງແຕ່ທາດກຳລັງປະກອບເຂົ້າກັນ, ກຳລັງເປັນໄປຕາມເຫດຕາມປັດໄຈ, ສຸດທ້າຍກໍແຕກດັບ ເພພັງ. ແນ່ ນີ້ ມັນຕ້ອງເຮັດຢູ່ຢ່າງນີ້ນະ. ແນ່ ມັນຈັ່ງຊິວ່າເຖິງລະຄວາມກຳໜັດ ຄວາມພໍໃຈໃນທາດສີ່ ຫຼື ໃນສ່ວນທີ່ເປັນກາຍບໍ່ທັນໄດ້, ແຕ່ກໍລະຄວາມຍຶດຖືວ່າເປັນຕົວຕົນຂອງຕົນໃຫ້ໄດ້. ເອົາຕົວນີ້ກ່ອນ. ຄັນລະຄວາມຍຶດຖືວ່າເປັນຕົວຕົນຂອງຕົນ ເອີ້ນວ່າລະສັກກາຍະທິດຖິ. ຖອນຄວາມຍຶດໝັ້ນຖືໝັ້ນວ່າເປັນຕົວຕົນຂອງຕົນ, ຕົວເຮົາຂອງເຮົາ ໃນທາດສີ່ນີ້ເສຍໄດ້. ອັນນີ້ເອົາສະເພາະທາດສີ່ເດ້ ທີ່ເປັນຮູບປະທາດນີ້ ຮູບປະຂັນນີ້ ມັນກໍເຂົ້າພູມຂອງໂສດາບັນ. ແຕ່ລະຄວາມພໍໃຈຍັງບໍ່ໄດ້ ເພາະອັນນັ້ນເປັນພູມທຳຂອງພະອະນາຄາມີ ຈັ່ງລະໄດ້ເດັດຂາດ. ນີ້ ນີ້ນະ ພະເຈົ້າໃຫ້ພິຈາລະນາ ເຫັນບໍ່? ພະເຈົ້າໂຍງໄປໃສ່ໄຕຣລັກ ໃຫ້ເຫັນ ຈຶ່ງມີແຊກເບິດທຸກບ່ອນເລີຍ. ອັນນີ້ໃນສ່ວນເລື່ອງທາດສີ່ກໍໃຫ້ເຫັນຕາມຄວາມເປັນຈິງ ໂດຍຄວາມເປັນຕົວວ່າມັນບໍ່ທ່ຽງ ອະນິດຈັງ ມັນເປັນທຸກ ທຸກຂັງ ເປັນອະນັດຕາ ບໍ່ແມ່ນຕົວຕົນຂອງຕົນ. ສະເພາະໃນສ່ວນທີ່ເປັນທາດສີ່ກໍໃຫ້ເຫັນອັນນີ້ ໃນຂັນຫ້າຄືກັນ ເວທະນາຂັນກໍໃຫ້ເວົ້າຄືກັນ ໃຫ້ເຫັນວ່າເວທະນາບໍ່ທ່ຽງ ເປັນທຸກ ບໍ່ແມ່ນຕົວຕົນຂອງຕົນ ສັນຍາ ສັງຂານ ວິນຍານກໍຄືກັນ. ນັ້ນເປັນໂຍງໃສ່ໄຕຣລັກຕະຫຼອດ. ແຕ່ຄັນເຂົ້າໃຈຕາມກົດທຳມະຊາດຄືດັ່ງກ່າວມາຕາມຄວາມເປັນຈິງແລ້ວ ວ່າມັນບໍ່ທ່ຽງ ເປັນທຸກ ບໍ່ແມ່ນຕົວຕົນຂອງຕົນນະ ຖອນຄວາມຍຶດຖືເປັນຕົວຕົນຂອງຕົນນີ້ໃຫ້ມັນໄດ້ ແລ້ວມັນຈະເຂົ້າສູ່ພູມທຳແຫ່ງຄວາມເປັນໂສດາບັນ ລະສັກກາຍະທິດຖິ ມັນໂຍງຢູ່ໃນນີ້ເດ້. ອາຈານເຮົາຊິບໍ່ເຫັນ ຕ້ອງໂຍງໃຫ້ເຫັນ ມັນກ່ຽວເນື່ອງອັນໃດກັບຄຸນທຳທີ່ເຮົາຈະບັນລຸ ຈະເຂົ້າສູ່ກະແສແຫ່ງພະນິບພານ. ຄັນຊັ້ນເຮົາກໍຊິເລົ່າເພີນຢູ່ຫັ້ນແຫຼະນະ ເນາະ ເລົ່ານັ້ນແຫຼະ ຕອບຖາມຍາມໃດ ຫຼືເລົ່າທ່ອງໃຫ້ໄດ້ຕິດສົບຕິດປາກ ເອົາໄປເທດໃຫ້ກັນຟັງຢູ່ນະ ແຕ່ກໍຍັງຍຶດຖືຢູ່ນະ. ຈັ່ງຊັ້ນມັນຕ້ອງລະຄວາມຍຶດຖືໃນເບື້ອງຕົ້ນ ຄວາມເປັນຕົວຕົນຂອງຕົນໃຫ້ໄດ້ກ່ອນນະ. ແຕ່ຄັນລະຄວາມກຳໜັດຍິນດີໄດ້ ຫຼືວ່າລາຄະຄວາມກຳໜັດໃນຮູບປະຂັນ ໃນສ່ວນທີ່ເປັນຂັນ ສ່ວນທີ່ເປັນກາຍ ເປັນທາດທັງສີ່ໄດ້ແລ້ວ ມັນກໍເຖິງຄວາມເປັນພະອະລະຫັນ ຄັນລະໄດ້ ພະອະນາຄາມີ ລະຄວາມກຳໜັດພໍໃຈໄດ້ນະ. ນີ້ ຄັນຖ້າມັນລົດລົງຄວາມກຳໜັດ ມັນກໍເປັນພະສະກະທາຄາມີ ລົດລົງກວ່າພະໂສດາບັນນະ. ນັ້ນ ນີ້ບໍ່ແມ່ນເລື່ອງເລັກນ້ອຍເສຍແລ້ວ ຄັນເຮົາເຂົ້າໃຈເດີ ແລ້ວພະຍາຍາມ ຄັນເຮົາແຍກທາດຢູ່ເລື້ອຍກໍຄັກເດ້. ແຍກຈົນມັນບໍ່ເຫັນຄວາມໝາຍແຫ່ງຄວາມເປັນຕົວຕົນຂອງຕົນ ຢູ່ໃສ? ຊອກຫາເບິ່ງ ຫາເບິ່ງດູວ່າເຮົາຢູ່ໃສ ຂອງເຮົາຢູ່ໃສ ຫາເບິ່ງ ລູບຫາເບິ່ງ ແຍງແວ່ນເບິ່ງດູ ເຫັນບໍ່? ມີບໍ່? ຫຶ? ມີຢູ່ໃສເຮົານະ? ໃສ ຂຽນໄວ້ໝ່ອງໃດ? ບໍ່ເຫັນເນາະ. ຂອງເຮົາຢູ່ໃສ? ບໍ່ມີ. ຂອງເຂົາກໍບໍ່ມີ ບໍ່ມີ. ຄັນຂອງເຂົາກໍຍັງເປັນ ມັນຍັງເປັນເຈົ້າຂອງຢູ່ເດ້. ບໍ່ມີ ຂອງເຂົາກໍບໍ່ມີ. ສົມມຸດຊື່ໆ ຂອງເຂົາຂອງເຮົາສົມມຸດ ແຕ່ຄວາມຈິງບໍ່ມີຈັກຢ່າງ. ຂອງເຮົາກໍບໍ່ແມ່ນ ຂອງເຂົາກໍບໍ່ແມ່ນ. ຄັນແມ່ນຂອງເຂົາມີ ອ້າວ ມັນກໍຕ້ອງມີແລ້ວ ມີເຈົ້າຂອງອີກແລ້ວ ຂອງເຂົາ. ແຕ່ຄວາມຈິງບໍ່ມີທັງຂອງເຂົາ ແລະ ຂອງເຮົາ ບໍ່ມີນະ. ສົມມຸດ ເປັນສົມມຸດບັນຍັດຊື່ໆ ເຂົາໂດຍປະລະມັດແລ້ວບໍ່ມີ. ຊື່ນີ້ຄືເຮົາເວົ້າກັນຊື່ ແມ່ນແຕ່ສົມມຸດທີ່ເຮົາຮຽກກັນວ່າດິນນະ ນ້ຳ ໄຟ ລົມ ກໍສົມມຸດຮຽກຂານເດ້. ຖ້າຊັ້ນກໍບໍ່ຈັກຊິເວົ້າແນວໃດ ຈັກແມ່ນຫຍັງ. ເຖິງເຮົາບໍ່ຮຽກຊື່ ມັນກໍມີປາກົດຂຶ້ນ ຖ້າມີເຫດປັດໄຈປຸງແຕ່ງ ມັນກໍເກີດຂຶ້ນ ປ່ຽນແປງແຕກດັບຢູ່ຈັ່ງຊີ້. ມັນເປັນກົດຂອງທຳມະຊາດ. ເຮົາຊິສົມມຸດບໍ່ສົມມຸດກໍຢ່າ. ຕົ້ນໄມ້ເຫັນບໍ່ ມັນເກີດຂຶ້ນ ເຮົາບໍ່ໄດ້ໄປສົມມຸດເອີ້ນມັນ ມັນບໍ່ໄດ້ຮູ້ສຶກຫຍັງເດ້. ເຮົາຊິຍ້ອງວ່າມັນງາມ ເຮົາຊິຕິວ່າມັນຂີ້ຮ້າຍ ມັນກໍເສີຍຢູ່. ມັນກໍເກີດຂຶ້ນຂອງມັນເອງ ປຸບ ຈະເລີນເຕີບໂຕ ແກ່ ຫ່ຽວ ຕາຍ ຄຸ ຫຼົ່ນ ໃບມັນ ໝາກມັນ ດອກມັນ ເຖິງຍາມມັນປົ່ງ ມັນກໍປົ່ງ ເຖິງຍາມມັນແກ່ ມັນກໍ ຫຼືບາງເທື່ອກໍໃບອ່ອນ ຍອດອ່ອນ ກໍຫຼົ່ນ ກໍຫັກຄືກັນ. ແກ່ມາເຫຼືອງກໍຫຼົ່ນລົງ ຕາຍໄປຄືກັນ ກົດເກນອັນດຽວກັນ. ແຕ່ຄົນເຮົາໄປສົມມຸດໃຫ້ມັນ ໄປຮຽກຊື່ ສົມມຸດຈົນຫຼົງນະ ຈົນບາງເທື່ອກໍຫຼົງວ່າຄັກ ບາງເທື່ອກໍຫຼົງວ່າບໍ່ຄັກ. ຕົວເອງໄປສົມມຸດແລ້ວວ່າບໍ່ຄັກ. ເຫັນບໍ່ ຕົ້ນໄມ້ບາງຢ່າງ ໄມ້ອັນນີ້ເປັນມົງຄຸນ ເພິ່ນວ່າ ໄມ້ອັນນີ້ເປັນອະປະມົງຄຸນ. ເພິ່ນໄປສົມມຸດ ໄປເວົ້າວ່າມັນບໍ່ດີ ວ່າມັນດີ. ເຫັນບໍ່ ກົກບົກ ຄົນແຕ່ກີ້ເຂົາບໍ່ເອົາແລ້ວ ກົກບົກເຮັດເຮືອນ ບໍ່ເອົາເດ້. ເປັນຫຍັງຈັ່ງບໍ່ເອົາ ແມ່ຍ່າສຸ ກົກບົກ ຢ້ານມັນບົກມັນລົງ ເພິ່ນວ່າ. ໃຜໄປຕັ້ງຊື່ໃຫ້ມັນບາດນີ້? ຮະ? ມັນຕັ້ງເອງມັນບໍ? ຄົນເອົາໄປຕັ້ງແມ່ນບໍ່? ແນ່ ຕັ້ງເອງແລ້ວພະຢ້ານເອງ ແມ່ນຜີສັງ. ເວົ້າໃໝ່ເດີ ບາດນີ້ກົກເຕັມ ວ່າຊີ້ເດີ. ຄືຊິບໍ່ຍັງເນາະ ໄປຕັ້ງໃໝ່ເບິດເທື່ອຄັກບາດນີ້. ໂອ້ຍ ໂອ້ຍ ດຽວນີ້ເຂົາເລື່ອຍໄມ້ປະສົມບໍ່ໄດ້ຍັງ. ເຂົາເລື່ອຍມາເປັນໄມ້ແລ້ວບໍ່ໄດ້ເຫຼືອ ອັນມັນເປັນໄມ້ແປຮູບແລ້ວນະ. ຂອງສົມມຸດ ຕົວເອງສົມມຸດກໍພະຢ້ານເອງ. ສົມມຸດແນວມັນຄັກວ່າຂີ້ໝິ່ນຂຶ້ນ ເພາະວ່າເອົາມາໃສ່ນະ ເຮັດບຸນເຮັດມົງຄຸນເຮືອນໃນໃສ ເອົາມາຕັ້ງຂີ້ໝິ່ນຂຶ້ນໃສ່ນຳ ໃຫ້ມັນຂຶ້ນມັນເກີນ ເພາະວ່າອີກແຫຼະ. ແທ້ໆ ຕົວເອງພຸ້ນສົມມຸດ ຂີ້ໝິ່ນມັນກໍຂຶ້ນຂອງມັນເອງ. ມັນໄປຍໍເຮືອນຂຶ້ນບໍ່ແມ່ຍ່າ? ເຈົ້າຂອງນະວ່າຍໍມັນຂຶ້ນເຮືອນ. ຄັນຊັ້ນກໍເອົາໄປຄ້ຳໄວ້ ເອົາໄປຕັ້ງໄວ້ຫັ້ນ ໂອ້ຍ ເຮືອນສູງຂຶ້ນ ສູງຂຶ້ນ ສູງຂຶ້ນ ຂີ້ໝິ່ນພາຂຶ້ນ. ແທ້ໆ ໂອ້ຍ ຫາຈົນຊິລົ້ມຊິຕາຍ ເພື່ອຊິເຮັດເຮືອນເນາະ ບໍ່ແມ່ນຂີ້ໝິ່ນໄປຍຸຂຶ້ນເນາະ ແມ່ນບໍ່ລະ? ຊັ້ນກໍບໍ່ຍາກແລ້ວເນາະ ຂີ້ໝິ່ນພາໃຫຍ່ບໍ? ບໍ່ກິນເຂົ້າກໍໄດ້ກິນຂີ້ໝິ່ນຂຶ້ນ ກິນໄດ້ໃຫຍ່ຂຶ້ນ ໃຫຍ່ຂຶ້ນ. ເອີຍ ຄິດໄປຄິດມາເປັນຕາຢາກຫົວມະນຸດມະນາ. ສົມມຸດຂຶ້ນມາແລ້ວມາຫຼົງເອງ ຫຼົງຮັກຫຼົງຊັງຕົວເອງນະ ສົມມຸດ ສົມມຸດຊື່ມັນນະ. ເຫັນມາຫຼົງ ໃນຫຼົງສິ່ງທີ່ຕົວເອງສົມມຸດເນາະ ຈັ່ງແມ່ນຜີສັງ. ເບິ່ງອັນໜຶ່ງກໍຄືເດັກນ້ອຍ ຄືເດັກນ້ອຍຫຼິ້ນເຮືອນນ້ອຍ ເດັກນ້ອຍຫຼິ້ນຕຸກກະຕາ. ໂອ້ຍ ນະ ອັນນີ້ຄືກັນນັ້ນແຫຼະ. ເປັນຊັ້ນເຮົາຢ່າໄປຫຼົງສົມມຸດ ໃຫ້ແຍກເບິ່ງຄັກໆ ໃນກາຍເຮົານີ້ ໃນຂັນຫ້ານີ້ ມັນບໍ່ໄດ້ມີຕົວຕົນຂອງຕົນອີ່ຫຼີໃດ. ໃນຮູບ ເວທະນາ ສັນຍາ ສັງຂານ ວິນຍານ ບໍ່ມີ ບໍ່ມີແທ້. ຊື່ກໍສົມມຸດ ເກີດມາຜູ້ໃດມີຊື່ມາແຕ່ເກີດ? ບໍ່ມີຈັກຄົນ. ອອກມາແຕ່ທ້ອງແມ່ ເສື້ອຜ້າ ສົ້ງສິ້ນເສື້ອ ໜ້ອຍດຽວກໍບໍ່ມີ. ປາໂປ້ເບິດ ໃຜເອົາເກີດມາກໍໄດ້ ປາເປື່ອຍເບິດ. ແນ່ ບາດແລ້ວບັດພໍ່ແມ່ເອົາໃຫ້ໄດ້ບາດນີ້ ອັນນີ້ເສື້ອເຈົ້າ ອັນນີ້ສົ້ງເຈົ້າ ສິ້ນເຈົ້າ ສົ້ງມຶງ ສິ້ນມຶງ ເສື້ອມຶງ. ໂອ້ ຂອງໂວ້ ຂອງກູເດ້ບາດນີ້ ເອົາເດີ ມັນເລີ່ມແລ້ວບາດນີ້ ໃຜມາຕ້ອງກໍບໍ່ໄດ້ນະ. ປູກຝັງຄວາມຍຶດໝັ້ນຖືໝັ້ນໃນຕົວກູຂອງກູ ຫຼາຍເຂົ້າ ໃຫຍ່ເທົ່າໃດ ມີເທົ່າໃດ ຫຼາຍເທົ່າໃດ ແຮ່ງຫຼົງຫຼາຍເຂົ້າບາດນີ້. ເງິນກູ ເຮືອນກູ ລົດກູ ນາຂ້ອຍ ດິນຂ້ອຍ ໂອ້ຍ ຜົວຂ້ອຍ ເມຍຂ້ອຍ ລູກຂ້ອຍ ຫຼານຂ້ອຍ ເພິ່ນຫຼາຍສາລະພັດ ສັດສາວາສິ່ງ ໄຮ່ນາຮົ້ວສວນ ເງິນຄຳກຳແກ້ວ ຍານສັດ ຍານພາຫະນະ ມີແຕ່ຂອງຂ້ອຍຂອງກູຕົວເບິດບາດນີ້ ເຫັນບໍ່? ໂອ້ຍ ມັນລະສະຫຼັດຍາກຕິບາດນີ້ເນາະ ມັນໄປຍຶດເອົາໝົດເລີຍ ນັ້ນແຫຼະ ມັນບໍ່ຮູ້ສະພາບຕາມຄວາມເປັນຈິງ ຫຼົງສົມມຸດ ຫຼົງສົມມຸດເດ້ ຕົວຈິງບໍ່ໄດ້ມີເດ້ ເບິ່ງຄັກໆ. ພະເຈົ້າອະນັດຕາ ອະນັດຕາ ພະເຈົ້າ ຫຼື ສຸນຍະຕາ ວ່າງເປົ່າຈາກຄວາມໝາຍແຫ່ງຄວາມເປັນຕົວຕົນເທົ່ານັ້ນເດີ. ຕ້ອງໃຫ້ເຂົ້າໃຈເດ້ ຕົວນີ້ບໍ່ທຳມະດາເດ້ ເຫັນຕາມຄວາມເປັນຈິງຢ່າງນີ້ ຕັດອັດຕາອອກໄປ ອັດຕາ ອັດຕະນິຍາ ອັດຕາແປວ່າຕົນ ອັດຕະນິຍາຂອງຕົນ ຕັດອອກໃຫ້ໄດ້ນະ. ຄັນຕັດຕົວນີ້ ຍຶດຖືຄວາມເປັນຕົວຕົນຂອງຕົນໄດ້ນີ້ ເອີ້ນວ່າລະສັກກາຍະທິດຖິໄດ້ ເປັນໂສດາບັນ ເປັນໜຶ່ງໃນສັງໂຍດຂໍ້ທຳອິດເລີຍ ສັກກາຍະທິດຖິນະ ບໍ່ແມ່ນທຳມະດາເດ້. ເຮົາທັງຫຼາຍສຶກສາຫຼາຍໆໃນເລື່ອງນີ້ເດີ ແລ້ວກໍໂຍງໃສ່ກັນດ້ວຍ. ເຮົາບໍ່ໂຍງໃສ່ກັນ ເຮົາຊິບໍ່ເຫັນວ່າເຮົາສຶກສາມາເພື່ອອັນໃດນະ ເລົ່າມາເພື່ອອີ່ຫຍັງນະ. ເຫັນບໍ່ ພະສູດຍາມມື້ເຊົ້າເພິ່ນສູດໃນສັງເວຄະປະລິກິດຕະນະນະ ຮູປັງອະນິດຈັງ ຮູບບໍ່ທ່ຽງນະ ເວທະນາອະນິດຈາ ສັນຍາອະນິດຈາ ສັງຂາລະອະນິດຈາ ວິນຍານັງອະນິດຈັງ ຮູປັງອະນັດຕາ. ແລ້ວກໍຮູບບໍ່ທ່ຽງອີກແຫຼະ ຮູບບໍ່ແມ່ນຕົວຕົນ ເວທະນາບໍ່ແມ່ນຕົວຕົນ ສັນຍາບໍ່ແມ່ນຕົວຕົນ ສັງຂານບໍ່ແມ່ນຕົວຕົນ ວິນຍານບໍ່ແມ່ນຕົວຕົນ. ກໍຍັງມາ ສັງຂານທັງຫຼາຍທັງປວງບໍ່ທ່ຽງ ທຳທັງຫຼາຍບໍ່ແມ່ນຕົວຕົນ ບໍ່ແມ່ນຕົວຕົນດັ່ງນີ້ ໃຜວ່າ ນຳເຂົ້າໄປອີກນະ. ມັນຕ້ອງເຂົ້າໃຈອີ່ຫຼີເດ້ນີ້ ເຫັນແຈ້ງເລີຍເດ້. ຊັ້ນແລ້ວກໍໄປໂຍງໃສ່ສັກກາຍະເດ້ ຂອງຄຸນທຳພະໂສດາບັນເດ້. ຄັນຊັ້ນເຮົາຊິບໍ່ເຫັນວ່າເຮົາຊິລະອີ່ຫຍັງກ່ອນ. ປະຕິບັດລຳບາກ ປະຕິບັດທຸກຍາກແທ້ໆ ຈັກຊິລະພິສັງກ່ອນ. ນີ້ນະ ບໍ່ແມ່ນວ່າເຮົາຕ້ອງປະຕິບັດ ບາງເທື່ອກໍບໍ່ຕ້ອງປະຕິບັດລຳບາກເກີນໄປ, ແຕ່ຄັນມີປັນຍາຮູ້ແຈ້ງກໍສາມາດສະຫຼັດອອກໄດ້. ພີ້ເດ້ ຕົວຊິຜະເດັດການເດ້ ຕົວປັນຍາພີ້ເດ້. ປະຕິບັດລຳບາກບໍ່ລຳບາກກໍຕາມເທີ ຄັນບໍ່ມີປັນຍາກໍບໍ່ໄດ້. ມັນບໍ່ເຂົ້າໃຈ ຈັກເຮັດໄປເພື່ອອີ່ຫຍັງນະ. ເພາະສະນັ້ນ ການສຶກສາທຳມະຈຶ່ງເປັນສິ່ງຈຳເປັນ ໂດຍສະເພາະຫຼັກທຳຄຳສອນຂອງພະພຸດທະເຈົ້ານະ. ອັນທີ່ບາງສຳນັກ ບາງອາຈານເພິ່ນເວົ້າວ່າ ບໍ່ຕ້ອງສຶກສາຫຼາຍເລື່ອງປະລິຍັດ ປະຕິບັດໂລດ ແລ້ວຊິຮູ້ເອງ. ເນັ້ນແຕ່ການປະຕິບັດ. ບາງເທື່ອກໍ ໂອ້ ເອົາເປັນເອົາຕາຍ ໜ້າດຳຄ່ຳຄຽດ ແຕ່ກໍໄປບໍ່ລອດ. ມັນເໝືອນກັບປະໝາດຄຳສອນຂອງພະພຸດທະເຈົ້າ. ຄັນເຮົາປະຕິບັດເອງແລ້ວບັນລຸໄດ້ໂລດ ເຮົາກໍເປັນສຳມາສຳພຸດທະໝົດແລ້ວ. ຜູ້ທີ່ບັນລຸໄດ້ໂດຍບໍ່ຕ້ອງມີຄູມີອາຈານນັ້ນຄືພະພຸດທະເຈົ້າ. ແຕ່ເຮົາເປັນສາວົກ ເປັນຜູ້ເດີນຕາມ ເປັນຜູ້ສຶກສາພະທຳວິໄນຂອງເພິ່ນ ນຳມາປະຕິບັດ ເອີ້ນວ່າມັນເປັນປະຕິເວດຂອງເພິ່ນ. ເຮົາຕ້ອງເອົາຫຼັກຂອງເພິ່ນມາເປັນປະລິຍັດ ປະລິຍັດຂອງເຮົາ ແລ້ວກໍປະຕິບັດເພື່ອໃຫ້ເກີດປະຕິເວດຕາມ. ບໍ່ແມ່ນວ່າເຮົາຊິປະຕິເວດເອງໂລດ ໂດຍບໍ່ຕ້ອງສຶກສາທຳຂອງເພິ່ນ. ຍິ່ງເຮົາຫ່າງໄກຈາກພະພຸດທະເຈົ້າ ພະອະລະຫັນ ຍິ່ງບໍ່ມີຊິມາໃຫ້ຜູ້ຮູ້ແຈ້ງແຕກສານໃນອັດໃນທຳ ແຮ່ງຫາຍາກຄືມື້ນີ້ ແຮ່ງຕ້ອງໄດ້ສຶກສາຫຼາຍ. ເອົາພະໄຕປິດົກ ພະທຳວິໄນນັ້ນແຫຼະ ເປັນສາດສະດາ. ພະພຸດທະເຈົ້າກໍຕັດໄວ້ຢູ່ແລ້ວ ກ່ອນປະລິນິບພານ ໃກ້ປະລິນິບພານນະ. ອັນທຳວິໄນນັ້ນແຫຼະເປັນທີ່ປຶກສາໃຫ້ເຮົາບາດນີ້ ເພາະເຮົາບໍ່ສາມາດຊິໄປເຂົ້າເຝົ້າພະພຸດທະເຈົ້າໄດ້ອີກແລ້ວ ເພິ່ນປະລິນິບພານມານານແລ້ວນະ. ກໍສຶກສາທຳວິໄນພະພຸດທະເຈົ້າ ສຶກສາໄປເຖີດ ສຶກສາໂລດ. ຢ່າໄປເວົ້າວ່າ ໂອ້ຍ ຕິດໃນປະລິຍັດ ຕິດກໍຕິດ ກໍຕິດທຳຄຳສອນພະພຸດທະເຈົ້າ ຕິດໂລດ. ຍິ່ງສຶກສາກໍຍິ່ງເຂົ້າໃຈ ຍິ່ງພິຈາລະນາຍິ່ງເຂົ້າໃຈລະອຽດຂຶ້ນ ລະອຽດຂຶ້ນນະ. ຄັນເຮົາເຂົ້າໃຈຢ່າງແຈ່ມແຈ້ງແທ້ໆ ພິຈາລະນາໂດຍລະອຽດ ສະມາທິພໍປະມານ ມີສິນບໍລິສຸດ ໂດຍສະເພາະສິນຫ້າ ພະໂສດາບັນ ມີສະມາທິພໍປະມານ ມີປັນຍາພໍປະມານ. ນີ້ເຫັນບໍ່? ສິນບໍລິສຸດຄືສິນຫ້າ ພະໂສດາບັນ ສະມາທິພໍປະມານ ເຫັນບໍ່ນີ້? ສັງເກດໄປຂໍ້ສອງນີ້ ບໍ່ແມ່ນເອົາສະມາທິເຂົ້າຊານຕະຫຼອດ ບໍ່ແມ່ນເດ້ ພໍປະມານ ພໍໃຫ້ຈິດສະຫງົບ ພໍໃຫ້ພິຈາລະນາໄດ້. ແຕ່ວ່າພະໂສດາບັນຊິເຂົ້າຊານຕະຫຼອດ ບໍ່ໄດ້ແມ່ນໃດ໋. ເອົ້າ ຜູ້ມີຄອບຄົວເດ້ ອະນາຖະບິນດິກະເສດຖີເດ້ ຍັງມີບຸດພັນລະຍາ ຍັງຊອກຢູ່ຫາກິນຢູ່ ພາສາຊາວບ້ານ ແຕ່ວ່າບໍ່ລ່ວງສິນຫ້າ ທຳມາຄ້າຂາຍໄດ້ ແຕ່ບໍ່ໄປຕົວະຕົ້ມໃຜ ເຫັນບໍ່? ນາງວິສາຂານີ້ ລາວກໍມີຜົວ ຊິໄປເຂົ້າຊານທັງເວັນທັງຄືນບໍ? ຊິໄດ້ກິນຫຍັງເຈົ້າ? ມັນເປັນຊາວບ້ານ ອັນນີ້ນະ ສະມາທິພໍປະມານ ປັນຍາພໍປະມານ ແຕ່ສິນບໍລິສຸດຄືສິນຫ້າ ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ ເຫັນໄໝ? ດັ່ງນັ້ນ ຄັນເຮົາບໍ່ສຶກສາທຳວິໄນນີ້ ປະຕິບັດ ຊິຝຶກປານໃດກໍຢ່າ ຊິລຳບາກປານໃດກໍຕາມ ວ່າ ບວດມາປຸບ ປະຕິບັດຢ່າງດຽວ ບໍ່ອ່ານຫຼັກສະຕິປັດຖານສີ່ຂອງພະພຸດທະເຈົ້າເປັນຢ່າງໃດ ບໍ່ສົນໃຈສຶກສາໃນເລື່ອງໃນອະລິຍະມັກອົງແປດ ໂດຍສະເພາະຫຼັກສະຕິປັດຖານ ບໍ່ສົນໃຈ ບໍ່ອ່ານ ບໍ່ຟັງ ຟັງກໍບໍ່ຟັງ ອ່ານກໍບໍ່ອ່ານ ແບກກົດເຂົ້າປ່າໄປເລີຍ. ຫ້ວຍ ຢູ່ຜູ້ດຽວເປັນວິປະລາດ ເປັນບ້າຢູ່ຜູ້ດຽວກໍມີ ເກີດ ເອົາເປັນອີ່ຫຼີເດ້ ເກີດວິປະລາດຂຶ້ນມາ ບໍ່ຈັກທາງແກ້ ເພາະບໍ່ໄດ້ຮຽນເດ້ ຄູບາອາຈານກໍບໍ່ມີ ບາດນີ້ຊິປຶກສາ ຊິແນະນຳແກ້ອາລົມໃຫ້ເຈົ້າຂອງບໍ່ຈັກ. ບາງເທື່ອກໍໄດ້ຄວາມສະຫງົບຫຍັງຂຶ້ນມາກໍຫຼົງໃນບາດນີ້ ຫຼົງວ່າເຈົ້າຂອງບັນລຸ. ມີ ຢ່າງທ່ານໂຍມມາ ມີຍາພໍ່ອົງໜຶ່ງມາ ຈັກລາວໄປໃສ ຈັກລາວຕາຍແລ້ວຍັງ ມັນເຫິງແລ້ວ ມາແລ້ວມັນກໍມາກາບໃຫ້ທ່ານຢູ່ໃນກຸຕິ ຊິເວົ້າໃຫ້ຟັງ. ລາວກໍປະຕິບັດຄືອາຈານສົມພົບເພິ່ນເທດນະ ວ່າປະຕິບັດເພັ່ງເຂົ້າໄປ ເຂົ້າໄປແລ້ວມັນລະເບີດ ລາວວ່າ ລະເບີດແລ້ວມັນ ຫຼັງຈາກລະເບີດແລ້ວມັນສະຫງົບ ລະເຢັນ ລາວວ່າ. ໂອ້ຍ ຂ້ານ້ອຍເຖິງແລ້ວ ລາວວ່າ. ເຖິງໃສຍາພໍ່? ຍາປູ່ເຖິງຫຍັງ? ເຖິງນິບພານແລ້ວ ລາວວ່າ. ໂອ້ ປານນັ້ນບໍ? ນະ ເຖິງແລ້ວຫວາ ແລ້ວໃຈຂອງເຮົາມັນສະບາຍດຽວນີ້ ລາວວ່າ ມັນສະບາຍ ມັນເຢັນ ລາວວ່າ. ແລ້ວພັດຂໍກາເຟແດ່ລາວ. ໂອ້ຍ ຍາພໍ່ ພະອໍລະຫັນຍັງກິນກາເຟຢູ່ ພໍ່ຖາມ. ໂອ້ຍ ມັນອົດບໍ່ໄດ້ລາວ. ນ້ອຍບໍ່ເຫັນສູບຢາຖ້ວນໆ ອ້າວ ພະອໍລະຫັນຄືສູບຢາ ມັນອົດບໍ່ໄດ້ລາວ. ໄປສາລາໄປໃຫ້ພອນແມ່ອອກ ໃສ່ເວົ້າໃສ່ໄມ ເວົ້າໄປວ່າບັດ ອາດຕະມາຊິອວຍພອນໃຫ້ຄຸນໂຍມສາກ່ອນ ບໍ່ ໃຜແລ່ມາທີໂຕ ຍາພໍ່ແດ່ວ່າຊັ້ນ. ເອົ້າ ຕົວເອງຄືມາແລ່ແລ້ວ ຍາພໍ່ ພະອໍລະຫັນແລ່ມາທີຢູ່ໂຕ ແລ່ໃຫ້ພອນ. ຈັກໜ້ອຍໄປແລ້ວບາດນີ້ ລືມຕາລອຍຍິ້ມໄປຜູ້ດຽວເລາະຢູ່ ໂອ້ ໄປແລ້ວເດີບາດນີ້. ໂລດອີ່ຕົນ ຈັກຊິເຮັດແນວໃດ ເຮົາກໍບໍ່ຈັກວິຖີຊີວິດ ກໍເລີຍບອກລາວ ຍາປູ່ ຢ່າໄປເວົ້າທົ່ວທີບເດີ ຄັນເຮົາຍັງບໍ່ທັນໄດ້ເຂົ້າເຖິງ ມັນສ່ຽງຕໍ່ປາລາຊິກເດ້ ບົດຄຸນວິເສດເດ້ນະ. ເມື່ອໄດ້ຍິນມັນສະບາຍອົກສະບາຍໃຈ ກະໃຫ້ຮູ້ມັນຮູ້ທັນມັນຢູ່ຫັ້ນລະ ຢ່າຟ້າວໄປເວົ້າ ຢ່າຟ້າວໄປສະແດງ ບອກເພິ່ນ. ນັ້ນເຫັນບໍ່ ບໍ່ໄດ້ຮູ້ເມື່ອເດ້ຫັ້ນ ບັດແນວຕົວເອງມັກ ແນວຕົວເອງຢາກ ຍັງເອົາຢູ່ ບໍ່ຮູ້ເມື່ອ. ນີ້ນັ້ນແຫຼະ ນັ້ນແຫຼະ ເປັນຫຍັງນະ ເອີ້ນວ່າປະຕິບັດບໍ່ຍຶດໃນຫຼັກ ຫຼັກວິຊາການ ຫຼື ຫຼັກທຳຄຳສອນຂອງພະພຸດທະເຈົ້າ ບໍ່ໄດ້ສຶກສາ ພໍເກີດອີ່ຫຍັງຂຶ້ນມາບໍ່ຈັກແກ້ ແລ້ວກໍບໍ່ມີຄູບາອາຈານດ້ວຍ. ຄັນຄູບາອາຈານຜູ້ເພິ່ນຮູ້ ເພິ່ນແນະນຳນີ້ ຕອນນັ້ນວ່າມັນເປັນຢ່າງນີ້ ຕ້ອງແກ້ຢ່າງນີ້ນະ ຢ່າຍຶດຢ່າຫຼົງຢ່າງນີ້ ໂອ້ ດີຫຼາຍ ດີເດ້ ລະດັບໜຶ່ງ ປານສິກສະມາທິຕົວນັ້ນກໍດີແລ້ວ ແຕ່ວ່າມັນບໍ່ມີປັນຍາຕິ ບາດນີ້ຫຼົງອີກນະ ເຫັນບໍ່? ຫຼົງວ່າເຈົ້າຂອງບັນລຸ. ຄັນຫຼົງໄປແລ້ວມັນຈະເປັນຫຍັງ ເຈົ້າວ່າ ເມື່ອບໍ່ບັນລຸ ແຕ່ຫຼົງວ່າໄດ້ບັນລຸ ເປັນມິດສາວິມຸດນະ. ແຄ່ນັ້ນແຫຼະ ແທ້ໆບໍ່ໄດ້ບັນລຸ ແຕ່ວ່າຫຼົງວ່າເຈົ້າຂອງບັນລຸ ອັນນັ້ນແຫຼະຫຼົງ ຫຼົງໃນຄວາມສະຫງົບນະ ມັນມ່ວນເດ້ ເພິ່ນວ່າ ຫຼວງພຸດທະທາດວ່ານິບພານຊິມລອງ ຜູ້ມີສະມາທິນີ້ ໄດ້ສະມາທິໄດ້ຊານນີ້ ເໝືອນກັບນິບພານຊິມລອງ ນິບພານຊົ່ວຄາວນະ ຕອນມັນສະຫງົບນະ ຄືນິບພານນ້ອຍພຸ້ນແຫຼະ ຄືເປັນອໍລະຫັນພຸ້ນແຫຼະ ມັນວ່າງ ມັນສະບາຍນະ ຕອນນັ້ນນະຄື ໂອ້ຍ ນຶກວ່າເຈົ້າຂອງບັນລຸ ຊອມເບິ່ງວ່າມັນມາໃໝ່ບາດນີ້ນະ. ເອົາບໍ່ຢູ່ເດ້ບາດນີ້ ບັດເຫັນສິ່ງໃດມາຍົວະຍວນບາງເລື່ອງ ຍົວະເຍົາະ ຕອນນັ້ນມັນເປັນເໝືອນຫີນທັບຫຍ້າໄວ້ ແຕ່ລາຄານຸໄສມັນກໍຍັງຢູ່ ຄັນຖອນໄດ້ດີກໍ ສາທຸ ອໍລະຫັນນະ. ແຕ່ຄັນເຫັນອັນໃດແນວຢາກແນວມັກກໍຍັງຢາກຍັງມັກຢູ່ ບໍ່ແມ່ນເດ້ ບໍ່ແມ່ນ ແຕ່ອະນາຄາມີຍັງບໍ່ໄດ້ເດ້ນະ ໂສດາບັນກໍຍັງບໍ່ຮູ້ແຈ້ງຕາມຄວາມເປັນຈິງ ໃນຮູບນາມກາຍໃຈວ່າບໍ່ແມ່ນຕົວຕົນຂອງຕົນ ຍັງຍຶດຖືຢູ່ນີ້ ມັນກໍບໍ່ແມ່ນໂສດາບັນນະ. ສຸດທ້າຍກໍຄືເວົ້າມາແຫຼະ ເມື່ອສະຕິຄວບຄຸມບໍ່ທັນກໍໄປນະ ເກີດລາຄະ ເກີດກາມລາຄະຂຶ້ນມາຮຸນແຮງກໍເອົາບໍ່ຢູ່ຄືກັນນະ. ລືມໝົດບາດນີ້ ສະມາທິເສື່ອມໝົດບາດນີ້ ເສື່ອມໃດ ຊານໂລກີເສື່ອມແນ່ນອນເດີ. ຄັນມັນເກີດລາຄະ ເກີດຄວາມກຳໜັດຂຶ້ນມາ ຫາຍໝົດ ເຂົ້າຊານກໍບໍ່ໄດ້ບາດນີ້ ເຫັນບໍ່? ລືສີ ນີ້ລືສີຊານເສື່ອມ ສະໄໝພຸດທະເຈົ້າກໍມີ ພະພຸດທະເຈົ້າເພິ່ນເຄີຍເປັນໂພທິສັດ ຄືຊື່ກັດສະປະ ເຫັນບໍ່? ໂພທິສັດແຕ່ກີ້ກໍເຄີຍໂດນມາຄືກັນ ກໍມາຕຸຄາມຫັ້ນແຫຼະໄປຫຼໍ່ນະ. ອິສິສິງຄະລະນີ້ຄືກັນ ລືສີຊານເສື່ອມ. ໂອ້ຍ ໄປອ່ານແລ້ວເປັນຕາຫົວຄືຫຍັງໃນເລື່ອງນີ້ນະ. ເຂົານະ ເຂົາແຕ່ງອັນ ນາງອີ່ຫຍັງເນາະ ບໍ່ຈື່ຊື່ ວ່າບໍ່ໄດ້ເທດເຖິງ ລືມ ຣຳພູສາ ໄປຫຼໍ່ໃຫ້ເພິ່ນເສື່ອມຈາກຊານ ເພິ່ນມີລິດເກັ່ງຫຼາຍ. ຕອນເພິ່ນໄປເຫັນ ເອົາໜ້ອຍໜຶ່ງເນາະ ເພິ່ນນະບໍ່ເຄີຍພໍ້ຜູ້ຍ່າຜູ້ຍິງນະ ຢູ່ແຕ່ນຳພໍ່ລືສີແຕ່ນ້ອຍໆ ເພິ່ນເອົາມາລ້ຽງນະ ບໍ່ເຄີຍເຫັນແມ່ຍ່າແມ່ຍິງ ໄກເບືອນບ້ານຄູ່ເມືອງຄົນ. ພໍ່ກໍຫາເອົາໝາກໄມ້ຂອງປ່າມາລ້ຽງໃຫ້ກິນຈົນໃຫຍ່ ຈົນເປັນພະລືສີ ຈົນເປັນບ່າວມີລິດກ້າ. ເຂົາເຖິງລະທຳລາຍຕະບະ ເພິ່ນແຕ່ງລະອາຣຳພູສານີ້ມາຫຼໍ່. ມັນມີເລື່ອງໜຶ່ງຄ້າຍໆກັນຢູ່. ບັດນີ້ລະ ເພິ່ນນັ່ງ ອັນນັ້ນນະ ເພິ່ນມາແລ້ວ ເພິ່ນເດີນຈົງກົມ. ຕອນນັ້ນພໍ່ໄປປ່າ ພໍ່ສັ່ງວ່າໃຫ້ຢ່າລືມສຸມໄຟ. ພໍ່ລືສີເຂົາບູຊາໄຟ ເຂົາເພັ່ງໄຟ ເພັ່ງກະສິນໄຟເປັນອາລົມ ບໍ່ໃຫ້ໄຟມອດ. ບັດນີ້ເພິ່ນເດີນຈົງກົມຢູ່ ນາງນັ້ນກໍມານັ່ງຫຼິ້ນ ຫຼິ້ນໝາກອີ່ຫຍັງລະ ໄມ້ຄີກໄມ້ຄູ ຫຼິ້ນຫຍັງຫັ້ນນະ ມັນພາສາໄທບໍ່ຢາກເຂົ້າໃຈປານໃດນະ. ນີ້ໂຍນໝາກຄີກໝາກຄູຫຍັງກໍເອີ້ນຕະກີ້ ເຮົາບໍ່ຈື່ພາສາເຂົາເຈົ້າຫຼິ້ນຕະກີ້ ໂຍນໄມ້ໂຍນຫຍັງ ໝາກເກັບບໍ່ເຂົາເອີ້ນນະ. ນັ່ງຢູ່ສົ້ນທາງເດີນຈົງກົມຫັ້ນແຫຼະ ເພິ່ນໄປເຫັນ ໃສ່ນຸ່ງໜັງເສືອຄືກັນນີ້ເດ້ ໃສ່ຊຸດລືສີຄືກັນເດ້ ແຕ່ມີເກດມີສະດາ ໃສ່ເຄື່ອງປະດັບພ້ອມ. ແຕ່ວ່ານາງກໍຍົວະຍວນ ເປີດເອິກເປີດອ່າງໃຫ້ເພິ່ນເຫັນ ເຫັນນົມເຫັນຫຍັງ ຍ່າງໄປ. ໃຫ້ຍ່າຟັງກໍຟັງກັນ ຟັງນຳກັນເດີ ບໍ່ຕ້ອງນັ້ນເດີ ເລື່ອງຈິງ ໃນພະໄຕປິດົກ ໃນຊາດົກອັນນີ້ນະ. ໄປເຫັນເພິ່ນກໍໄປຖາມ ເຈົ້າເປັນໃຜ? ໄປຖາມໄຖ່.